ໄດ້ແລ້ວບໍ່? ປິ່ນມານີ້ກ່ອນ. ໂອ້ ຈຶບ ສະບາຍດີຕອນແລງທຸກຄົນ. ຄລິບນີ້ເຮົາມາເປີດຄລິບຢູ່ທີ່ເຂດບ້ານນາຄຳເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນທຸກຄົນ. ເຂດຊັງຈຽງນີ້ແຫຼະ. ດຽວເຮົາໄປທາງນັ້ນພຸ້ນທຸກຄົນ. ມື້ນີ້ໄປທາງແຄມຂອງພຸ້ນ ມັນຟ້າບົດ ໄປໄກບໍ່ໄດ້. ໂອ້ ຟ້າມີຝົນ ມັນຊິຕົກເດ້. ນີ້ເຂົາເຈົ້າ ຝົນນີ້ມືດໆ. ເຮົາວ່າຊິໄປທາງບຶງທາດຫຼວງພຸ້ນເນາະ ເບິ່ງຕົວຈິງວ່າມັນຊິໄປຮອດພຸ້ນບໍ່. ວ່າຊິໄປອັບເດດເບິ່ງເຂດບຶງທາດຫຼວງ. ໂອ້ ຂີ້ເຫຍື້ອຫຼາຍເລີຍບ່ອນນີ້. ເຮົາຂ້າມທາງໄປທາງນັ້ນພຸ້ນແຫຼະ ຂີ່ລຽບແຄມຂອງໄປ. ແຕ່ຕອນນີ້ມັນກະຫາກະປະມານ 5 ໂມງແລງເນາະ ແຕ່ວ່າໜ້າມືດຝົນ. ໂອ້ ລົດ ຂອງບໍ່ດີເຮົາມາເວັດ ຂອງບໍ່ດີມາເວັດລົດ ຄັນຊິໄດ້ຖ້າຂ້າມທາງດົນເຕີບເລີຍ. ລົດຫຼາຍເດ້ມື້ນີ້ນະ ເພາະວ່າເຂົາເຈົ້າໄປວຽກໄປການນະມື້ນີ້ ເປັນວັນຈັນເນາະ ວັນທີ 23 ເດືອນ 6 2025. ດຽວລໍຂ້າມທາງຕົວນີ້ ຂ້າມທາງໄປເລາະທາງແຄມຂອງເລີຍ. ໂອ້ ລົດທາງນັ້ນກໍມາຫຼາຍ ທາງນີ້ກໍມາຫຼາຍເວີຍ. ຄຸນນະພາບສຽງເປັນແນວໃດເນາະທຸກຄົນ? ໂອເຄແລ້ວເນາະ ໜ້າຈະໂອເຄແລ້ວ. ທີ່ເຮົາໃສ່ໂໝດແບບສະຕູດິໂອທຸກຄົນ ມັນມີຫຼາຍ ຮຽນໃຊ້ໄມ. ແຕ່ກ່ອນບໍ່ໄດ້ໃຊ້ໄມ ບັດນີ້ມາຮຽນໃຊ້ໄມ. ໂອ້ ລົດມາຫຼາຍ ຈຸບໆ ອໍ ຍັງມາຢູ່ ແລ່ນໄວເວີຍລົດ ຈຶບໆ. ເລາະແຄມຂອງໄປພຸ້ນເລີຍ ບໍ່ຮູ້ວ່າເຮົາຈະໄປຮອດຈຸດໃດເນາະ. ມຶງຟ້າເບິ່ງນີ້ຄືຝົນຊິຕົກນີ້ນະ. ໂອ້ ເສົາໄຟມີນົກຈັບຢູ່ຫັ້ນສອງໂຕ ນົກອຽງບໍ່? ໂອ້ ລົດນີ້ມາຫຼາຍເນາະ. ບັດນີ້ໜ້າຈະໄດ້ໄປແລ້ວ. ຂ້າມມາໄດ້ແລ້ວ. ໂອ້ ເຂົາເຈົ້າເອົາລົດມາຂາຍນີ້ ລົດໄຟຟ້າເດ້ ລົດ EV ຮ້ານຂອງຄົນຈີນ. ເຂົ້າໄປນີ້ ໄປທາງນັ້ນ ເຮົາເຂົ້າລຽບແຄມຂອງນີ້ໄປຊະ. ເມື່ອວານນີ້ເຮົາໄປທາງອັນນັ້ນພຸ້ນແຫຼະ ທາງໜອງພະຍາເນາະ ເລາະທົ່ງນາທາງນັ້ນບັດນີ້ ເມື່ອວານນີ້ນະ. ມື້ນີ້ມາເລາະທາງອັນນັ້ນ ມາເລາະທາງແຄມຂອງ. ໂອ້ ເບິ່ງໄມຕົວນີ້ໄດ້ບໍ່? ບໍ່ດຽວ ບໍ່ໄດ້ຢູ່. ໜຶ່ງມັນຖ່າຍໄປຈົນສຸດແລ້ວມາເບິ່ງພັດບໍ່ໄດ້ສຽງ ເອົາໄປພາກເອົາຄືນເລີຍເນາະ ຄັນມັນບໍ່ໄດ້ສຽງ. ເມື່ອພົບທາງເຕີນ ໂອ້ ໄປເບິ່ງໂຮງແຮມໂຕແຄມຂອງນີ້ເດ້. ຍໍແບບນີ້ ຈຸບໆ ມາຕະຫຼອດເລີຍທາງນີ້ເຮົາກໍໄດ້. ໂອ້ ມື້ນີ້ເຂົາເຈົ້າຂາຍເລກວັນຈັນເດ້ມື້ນີ້ນະ. ເຂົ້າຮ່ອມນີ້ ສອດໃສ່ແຄມຂອງ. ນີ້ແຫຼະ ຕຶງໆ ມີທາງໜ້າສອດໃສ່ແຄມຂອງ. ຈຶບ ຈຶບ ໄອ້ໂຢ ຈຶບ ສອດແຄມຂອງແລ້ວທຸກຄົນເອີຍ. ທາງໜ້າບ່ອນໂຮງແຮມເນາະ ເຂົາເຈົ້າສ້າງໄດ້ຫຼາຍແລ້ວ. ນີ້ເປັນບັນຍາກາດຍາມແລງຢູ່ທີ່ແຄມຂອງວຽງຈັນທຸກຄົນ. ມາອັບເດດໃຫ້ທຸກທ່ານໄດ້ເບິ່ງ. ໂອ້ ຕອນນີ້ເຂົາເຈົ້າກໍເລີ່ມເຮັດແລ້ວເດ້ນີ້ ໂຮງແຮມຕົວນີ້ເນາະ ເລີ່ມແປງໜ້າທາງໜ້ານີ້ລະ. ເບິ່ງຟ້າຝົນນີ້ຄືຊິຕົກນີ້. ລະດູການຂອງມັນທຸກຄົນເດ້. ໂອ້ ຂ້າມ ຂ້າມ ເອົາລົງມາແລ້ວ. ໂອ້ ທົ່ງຫຍ້າຫາດຊາຍດອນຈັນ ລ່າສຸດເປັນປະມານນີ້ເລີຍທຸກຄົນ. ຄັນຖ້າວ່າຫາດຊາຍດອນຈັນຊີ້ລະ ຖ້າຜູ້ໃດມາວຽງຈັນແລ້ວບໍ່ຮູ້ຈຸດນີ້ລະແມ່ນສ່ຳກັບບໍ່ມາ. ແຄ ມຂອງຫາດຊາຍດອນຈັນນີ້ນະເນາະ. ຖ້າທ່ານໃດມາທ່ຽວມາຫຼິ້ນມາວຽງຈັນແລ້ວບໍ່ໄດ້ມາຈຸດນີ້ ກໍສ່ຳກັບບໍ່ມາວຽງຈັນແຫຼະ ຕ້ອງໄດ້ມາເຫັນຈຸດນີ້ ເປັນຈຸດ ເປັນແລນມາກຂອງເມືອງວຽງຈັນ ຫາດຊາຍດອນຈັນ. ໂອ້ ຟ້າບົດນີ້ບັນຍາກາດດີເວີຍເນາະ ເຂົາເຈົ້າກໍມາຍ່າງມາແລ່ນອອກກຳລັງກາຍ. ແຕ່ວ່າໂຕເປັນກ້ອງໂກໂປຣຫັ້ນຈະຍັງເປັນແບບສຽງຄຸນນະພາບຕົວເກົ່າເນາະ ເພາະວ່າເຮົາເປີດສອງຊ່ອງໄປພ້ອມດຽວທຸກຄົນ. ຕົວໜຶ່ງຈະເປັນກ້ອງໂກໂປຣ ຕົວໜຶ່ງຈະເປັນກ້ອງທົ່ວໄປເນາະ ກ້ອງໂທລະສັບອີ່ຫຍັງປະມານນີ້. ອໍ ຫາດຊາຍດອນຈັນໃນມື້ນີ້. ໂອ້ ເຮົາແນມໄປທາງໜ້າເຫັນບໍ່ທຸກຄົນ ສາມເຂດເດ້ ຢູ່ທາງໜ້າເຮົານີ້ນະ ເຮົາແນມໄປເຫັນສາມເຂດກຳລັງຕັ້ງຢູ່ທາງໜ້າ ເຫັນບໍ່ທຸກຄົນ ແນມໄປໃກ້ໆ. ຕົວໜຶ່ງມັນບ່ອນໂຮງແຮມລ້ານຊ້າງຫັ້ນ ແລ້ວກໍຖັດໄປຢູ່ທາງນັ້ນພຸ້ນ. ກຳລັງສ້າງແທ້ເນາະ ຫຼາຍຈຸດຫຼາຍບ່ອນ ແຕ່ຈຸດທີ່ເຂົາເຈົ້າສ້າງຫຼາຍແທ້ກໍມີແຕ່ເຂດສີສັດຕະນາກ ເຊື່ອມມາທາງອັນນ່າ ສີສັດຕະນາກເຊື່ອມມາເມືອງຈັນທະບູລີ ມາໃສ່ເມືອງສີໂຄດນີ້. ໂອ້ ລົດຄັນນີ້ສຽງດັງ. ແລ້ວກໍໄປເຂດບຶງທາດຫຼວງພຸ້ນເນາະ ທີ່ກຳລັງຈະມີຕຶກອາຄານສູງຂຶ້ນໃນປັດຈຸບັນ. ຖ້າໄປເຂດທາງເມືອງໄຊທານີນີ້ຍັງບໍ່ເຫັນ. ຖ້າເມືອງໄຊທານີຕ້ອງແມ່ນໄປທາງເຂດ ອອກໄປທາງນັ້ນພຸ້ນ ດົງໝາກຄາຍໄປທາງນັ້ນພຸ້ນເນາະ ຈະເປັນໂຄງການເມືອງໃໝ່ທາງນັ້ນພຸ້ນ. ແຕ່ເຮົາຍັງບໍ່ໄດ້ໄປທາງນັ້ນ ດຽວມື້ໜ້າກໍຈະໄປທາງນັ້ນໃຫ້ທຸກທ່ານໄດ້ເບິ່ງ. ນັກທ່ອງທ່ຽວຄົນຈີນເຂົາເຈົ້າຍ່າງເລາະຢູ່ທາງນັ້ນ ສ່ວນຫຼາຍເຂົາເຈົ້າແມ່ນແຕ່ຜູ້ອາວຸໂສລະ ນັກທ່ອງທ່ຽວຊາວຈີນທີ່ເພິ່ນມານີ້. ນີ້ຢູ່ເບື້ອງຊ້າຍມືເຮົານີ້ກໍໂຮງແຮມ ເຮັດເສົາເຮັດຫຍັງຂຶ້ນໄດ້ຫຼາຍລະ ກຳລັງເຮັດເສົາເຮັດແບບນັ້ນ. ໂອ້ ຟ້າບົດນີ້. ຟ້າບົດ ຝົນ ບໍ່ຮ້ອນເນາະ ທຳມະດາ 5 ໂມງນີ້ຍັງຮ້ອນຢູ່ເດ້ ແຕ່ວ່າອັນນີ້ມັນຟ້າບົດ ເມກເຟືອຄຸມຕາເວັນໄວ້ ມັນກໍເລີຍເຮັດໃຫ້ອາກາດບົດແບບນີ້. ມື້ນີ້ເປັນວັນຈັນເນາະ ລົດລາງພາຫະນະກໍຈະຄ່ອນຂ້າງຫຼາຍໜ້ອຍໜຶ່ງ ທີ່ສັນຈອນໄປມາຢູ່ຕາມທ້ອງຖະໜົນສາຍຕ່າງໆ ໃນນະຄອນຫຼວງວຽງຈັນເຮົາ ໄປວຽກໄປການ. ຖ້າເປັນເສົາອາທິດແທ້ກໍບໍ່ປານໃດ ທັງລົດຈັກລົດໃຫຍ່ແຫຼະ ຄັນມື້ໄປລ້າໆໄປການມາລະ. ໂອ້ ລົດຫຼາຍເນາະ ໂອ້ ຄຶກຄື້ນຫຼາຍເລີຍ ບັນຍາກາດຮູ້ສຶກວ່າມັນຄຶກຄື້ນນະ. ຂີ່ລົດທາງໜ້າເຮົາຍັງດັງຄຶກ ເລີກເປັນຫວັດຢູ່ ມື້ໜ້າພຸ້ນແຫຼະ ມື້ອື່ນ. ໂອ້ ລົດຄັນນີ້ ສຽງດັງຈິກ ຈັກກະສ່ວນນີ້ຕັ້ງເປັນແບບນີ້ແຫຼະ. ໂອ້ ບັນຍາກາດດີ. ໂອ້ ຝົນມັນບໍ່ຕົກແລ້ວ ເຮົາເບິ່ງຈາກທ້ອງຟ້ານີ້ແຈ້ງອອກໄປເປັນປະມານນັ້ນລະ. ເຮົາຈະໄດ້ໄປຮອດເຂດບຶງທາດຫຼວງພຸ້ນເດ້ນີ້. ເບິ່ງຍາວໆໄປເລີຍບໍ ຫຼືວ່າຈະເຮັດເປັນສອງຄລິບ? ລອງເບິ່ງຕົວຈິງເນາະ ບາງເທື່ອເຮັດເປັນສອງຄລິບ. ຮ້ານປີ້ງໝູຮ້ານມື້ກີ້ເຮົາ ມື້ນັ້ນເຮົາຂີ່ລົດຖີບໄປຖາມຊື້ ຂໍຊື້ 50 ພັນກໍບໍ່ຂາຍ ປີ້ງໃສ່ ຂີ້ຖີ່ຂະໜາດ. ບໍ່ ອັນນີ້ເພິ່ນກໍເປັນເມນູຂອງເພິ່ນເນາະ ກໍບໍ່ວ່າບໍ່ຊ່າງເນາະ ເພິ່ນຂາຍເປັນຊຸດເດ້. ມື້ນັ້ນເຮົາມີເງິນ 50 ພັນບໍ່ ມື້ນັ້ນ ຂໍຫາຊື້ 50 ພັນໄດ້ບໍ່? ລາວວ່າບໍ່ໄດ້. ບໍ່ໄດ້ເຮົາກໍບໍ່ຊື້. ໂອ້ ບ່ອນທາງນີ້ເພິ່ນຈົກລ່ອງບ່ອນຊ່ວງເຮືອໄວ້ລຽບຮ້ອຍ. ກຽມມ້ຽນລະ ກຽມມ້ຽນລະ ບຸນຊ່ວງເຮືອ ບຸນອອກພັນສາປີຊິມານີ້ເນາະ. ຮູ້ເລີຍ ພູດໄປໃຄເຂົາຈະເຊື່ອ. ນີ້ບຶງໄປທາງນັ້ນທຸກຄົນ ເຂົາເຈົ້າຟັງເພງໄທເມື່ອກີ້ ແຕ່ວ່າເຮົາບໍ່ຮູ້ວ່າຊິຕິດລິຂະສິດຫຼືບໍ່ ຫຼືຈັ່ງໃດ. ເມື່ອເສືອມັນໂດນສວມເຂົາ ອັນນີ້ເພງຂອງໃຜວະ ບໍ່ຈື່ຊື່ນັກຮ້ອງ. ເທີໄປຮັກກັນຕອນໄຫນ ທຳໄມສັນໄມ່ຮູ້. ອັນນີ້ນະທຸກຄົນ ຊື່ທຳນອງເພງນະ ແຕ່ບໍ່ຮູ້ວ່າແມ່ນຜູ້ໃດຮ້ອງ. ໄກ່ຕາຟາງທຸກຄົນ ເພງຊື່ເມື່ອກີ້ ໄກ່ຕາຟາງ ຊື່ເພງໄກ່ຕາຟາງ. ດັງຫຼາຍເພງໄທນະ ດັງຮອດຝັ່ງລາວພຸ້ນແຫຼະ. ຄົນລາວສ່ວນຫຼາຍຟັງເພງໄທເບິດ ເພງລາວກໍຟັງ ເພງໄທກໍຟັງ. ໂຮງແຮມອາມາລີວຽງຈັນ. ໂອ້ ລົດຄືວ່າຈະຫຼາຍເນາະມື້ນີ້ເນາະ. ເຮົາຊິໄປໄດ້ບໍ່ນີ້? ໄດ້ຢູ່ເນາະ. ຈຶບໆໆໆໄປ. ບ່ອນນີ້ຖ້າເພິ່ນບໍ່ໃຫ້ຈອດ ເພິ່ນເອົາອັນນັ້ນມາແຕ້ມໃສ່ຄືຊິດີ. ເອົາປ້າຍອັນເສັ້ນອັນເຮັດແບບຂາວແດງຫັ້ນນະ. ຂາວແດງມັນຈອດບໍ່ໄດ້ ແຕ່ມີປ້າຍຕົວນີ້ຢູ່ແລ້ວ. ອໍ ລົດຫຼາຍເນາະ ມາຕົວນີ້. ໂອ້ ລົດຫຼາຍ ລົດຫຼາຍ. ຕິດເດ້. ເສັ້ນທາງແຄມຂອງທຸກຄົນ. ຕົວນີ້ຍັງເປັນຖະໜົນສີຖານຢູ່ບໍ່ ໂຕເຮົາສັນຈອນຢູ່ນີ້? ແລ້ວກໍໄຂ່ທາງໜ້າໄປພຸ້ນຈະເປັນຖະໜົນດອນຈັນ ໄຂ່ບ່ອນແຍກແຖວໂຮງແຮມດອນຈັນພາເລດພຸ້ນນະ. ໂອ້ ລົດຫຼາຍເນາະ. ໂອ້ ເຂົາເຈົ້າຖຽງຢູ່ ເອົາຂີ່ລົດຈັກມາທາງຫຼັງ ຜົວເມຍເຂົາເຈົ້າ. ບຽດເດ້ລົດຄັນນີ້. ຂຶ້ນທາງເລີຍທຸກຄົນ ເຮົາບໍ່ໄດ້ແວ່ໄປເບິ່ງວິວແຄມຂອງເລີຍມື້ນີ້. ຂີ່ເລາະນີ້ລົງໄປພຸ້ນເລີຍ ຂີ່ຍາວໆໄປ. ລົດຈອດຕາມນີ້ຫຼາຍເລີຍ. ຖືວ່າຫຼາຍເນາະມື້ນີ້ເນາະ ເຈົ້າມາເລາະມາຫຼິ້ນຫຼາຍ. ແຕ່ວ່າມັນຄືຝົນຊິຕົກນີ້ເດ້ ຟ້າອາກາດ ແຕ່ກໍມີຄົນມາຫຼາຍຢູ່ເນາະ. ສັງເກດຈາກເບິ່ງລົດລາງພາຫະນະທີ່ເຂົາເຈົ້າຈອດຢູ່ ອັນນີ້ນີ້. ເພາະວ່າທຸກຄົນລົງໄປທາງນັ້ນຊະເນາະ ມື້ໜ້າຈຶ່ງໄປຊະ ເຂດບຶງທາດຫຼວງຫັ້ນນະ. ຂີ່ຍາວໆລົງໄປທາງອັນນ່າ ນັ້ນພຸ້ນເລີຍ ທາງຕາຝັ່ງເຈື່ອນ ເຂດຫຼັກ 4 ພຸ້ນນະ. ໄປອັບເດດເບິ່ງຕົວນີ້ເລີຍ ມື້ໜ້າຈຶ່ງໄປບຶງທາດຫຼວງ ໄປອັບເດດເບິ່ງອັນນ່າ ສະໜາມກອບ ໄປເບິ່ງອັນນ່າ ບ່ອນເພິ່ນຈະເຮັດຕຶກແຝດ. ມັນກໍຢູ່ໃກ້ໆດຽວຂອບເຂດນັ້ນແຫຼະທຸກຄົນ ຕຶກແຝດເນາະ ຕຶກແຝດຢູ່ບຶງທາດຫຼວງຫັ້ນນະ ຕົວທີ່ເພິ່ນວ່າຈະສ້າງ. ໂອ້ ຊິ່ງໄປເລື້ອຍໆ. ໂອ້ ຕົວນີ້ກ້ອງອັນນັ້ນເຮົາບໍ່ໄດ້ບັນທຶກວ່າ ໂຕໂກໂປ. ຈອດກ່ອນ. ກ້ອງຕົວທີສອງບໍ່ໄດ້ບັນທຶກ ບັນທຶກຕົວດຽວຕົວນີ້. ເອົາຈອດກ່ອນ. ໂອ້ ກ້ອງອັນນີ້ບໍ່ໄດ້ບັນທຶກເນາະ. ໂອ້ ແລ້ວເລີຍ. ໂອ້ ທຸກຄົນ ປົດຕົວນີ້ອອກກ່ອນ. ເບິ່ງກ້ອງຕົວນີ້ເຮົາບໍ່ໄດ້ບັນທຶກ ຍັງອອກເຕືອນແບບນີ້ເວີຍ. ເບິ່ງກ່ອນ ເບິ່ງກ່ອນ. ໄດ້ລະ ເມື່ອກີ້ບໍ່ໄດ້ບັນທຶກ. ປານນີ້ຈັ່ງບັນທຶກແລ້ວເນາະ. ເມື່ອກີ້ນີ້ຕົວະເຮົາຊ້ຳ. ໃສ່ຄືນ ໃສ່ຄືນ. ໂອເຄ. ຍັງໄດ້ຢູ່ບໍ່? ເຊັກກ່ອນ. ຍັງໄດ້ຢູ່. ມັນຍັງແບບ ຍັງບໍ່ລຶ້ງປານໃດທຸກຄົນ. ລອງໃຊ້ໃໝ່. ໂອ້ 16 ນາທີແລ້ວເຮົາບັນທຶກມາ. ໄປ ຕໍ່ລົງໄປທາງເຂດຫຼັກ 4 ພຸ້ນແຫຼະ ເຂດກັນເຈື່ອນພຸ້ນແຫຼະ. ຍາມແລງບ້ານເຮົາ ເຂົາເຈົ້າມາຍ່າງຫຼາຍເນາະ ຜູ້ແຊຜູ້ສາວ ໂອ້ ຫຼາຍເວີຍ. ສຳພາດຜູ້ສາວນີ້ບໍ? ສຳພາດຜູ້ສາວນີ້ກໍມ່ວນເດ້ທຸກຄົນ. ມື້ໜ້າໄດ້ຊອກສຳພາດຜູ້ສາວ ຜູ້ໃດງາມໆ ແລ້ວໄປຂໍສຳພາດ. ຄືຄົນໄທເພິ່ນມາຖ່າຍຢູ່ບ້ານເຮົາ ເພິ່ນຈະມັກໄປຖ່າຍຜູ້ສາວເນາະ ເພາະຊອກຖ່າຍຜູ້ສາວຢູ່ບ້ານນັ້ນບ້ານນີ້ນະ ຊອກຖ່າຍຜູ້ສາວງາມ ແລ້ວກໍໄປຖ່າຍທອດ ຖ່າຍທຳຢູ່ວິຖີຊີວິດຂອງເຂົາເຈົ້າ ຂອງຜູ້ສາວລາວຮະ ເປັນແບບນັ້ນກໍໄດ້ຄືກັນ ແຕ່ຂອງເຮົາເປັນສາຍເລາະ. ອີກບໍ່ດົນໄປເລາະຖ່າຍທາງວັງວອກວັງວຽງ ອີ່ຫຍັງໄປກໍວ່າກັນໄປ. ໄຟແດງໂຕນີ້ເພິ່ນຍັງບໍ່ໄດ້ເປີດເນາະ ແຕ່ວ່າໃສ່ລຽບຮ້ອຍແລ້ວ ແຕ່ວ່າຍັງບໍ່ໄດ້ເປີດໄຟໃສ່. ໂອ້ ຮ້ານອາຫານຈີນມື້ນີ້ລົດບໍ່ຫຼາຍປານໃດເນາະ. ຊຸມື້ຫຼາຍເດ້. ໂອ້ ເລາະລົງໄປພຸ້ນ ກັນເຈື່ອນຢູ່ທາງໜ້າພຸ້ນ ບ່ອນໂຮງແຮມແລນມາກພຸ້ນແຫຼະ. ໂອ້ ສຽງລົດໂຮງໝໍມາທາງຫຼັງ ລົດກູ້ໄພ. ໂອ້ ຖ້າເພິ່ນເອົາສັງກະສີຢູ່ທາງເບື້ອງອັນນ່າ ຂວາມືເຮົານີ້ ໂອ້ ບັນຍາກາດດີທຸກຄົນ ແຕ່ວ່າອັນນີ້ເພິ່ນເອົາບັງແມ່ນ. ໂອ້ ຮ້ານອາຫານຄົນຈີນມາຢູ່ຫັ້ນຫຼາຍ ຄົນຈີນເລີ່ມມາຢູ່ແລ້ວເນາະ ເຂດໂຕນີ້ ເຂດທີ່ມັນຊຸດໂຊມໄປຕັ້ງແຕ່ຊ່ວງໂຄວິດ ແລ້ວກໍຟື້ນໂຕຂຶ້ນມາໄດ້ໜ້ອຍໜຶ່ງລະ ແຕ່ກໍຍັງບໍ່ສົມບູນຮ້ອຍ. ນີ້ຖະໜົນດອນຈັນທຸກຄົນ ເຂດເຮົາຂີ່ໄປທາງໜ້ານີ້ ຖະໜົນສີຖານ ແຍກມາບ່ອນນັ້ນຮະ ແຖວທະນາຄານນັ້ນນະ ພັດທະນາລາວ ແຍກເຂົ້າມາ ລຽບເຂົ້າມາເຂດຮອດສວນເຈົ້າຟ້າງຸ່ມຫັ້ນບໍ ຮອດຮູບປັ້ນເຈົ້າອະນຸວົງຫັ້ນນະ ບໍ່ແມ່ນເຈົ້າຟ້າງຸ່ມ ຫຼົງເວົ້າຜິດ ມັນເປັນຖະໜົນສີຖານບໍ. ມາໂຕນີ້ ໄຂ່ທາງໜ້ານີ້ໄປ ເປັນຖະໜົນດອນຈັນເນາະ. ຖ້າເຮົາອັນຊູມເບິ່ງທາງ GPS ເນາະ Google Map ມັນຈະເຫັນແບບນັ້ນ ເປັນຖະໜົນຕອນ ເປັນອອກຊື່ຖະໜົນຫັ້ນນະ ອີ່ຫຍັງປະມານນັ້ນເນາະ. ຫຼາຍທ່ານກໍໜ້າຈະເຄີຍຊູມເບິ່ງແບບນັ້ນ. ວ້າ ທຸກຄົນ ໄປໄດ້ດີເວີຍ ແດດມັນບໍ່ຮ້ອນເດ້ ແດດມັນບໍ່ຮ້ອນ ໄປຈວດໆ ຈວດໆ ເລີຍ. ເມື່ອວານນີ້ເຮົາໄປທາງອັນນ່າ ໜອງບຶກ ໄປທາງໜອງພະຍາພຸ້ນ ແດດຮ້ອນ ຫຼົບຝົນ ຫຼົບແດດໄປຕາມອັນເຮືອນເຂົາເຈົ້າ ຕາມອາຄານບ້ານເຮືອນເຂົາເຈົ້າ. ອໍ ປັ່ນລົດຖີບເລາະແຄມຂອງວຽງຈັນຍາມແລງ. ພາສາໄທຈະເອີ້ນປັ່ນຈັກກະຍານເນາະ ເພິ່ນບໍ່ເອີ້ນລົດຖີບຄືເຮົາເດ້ ເຂົາຈະເອີ້ນຈັກກະຍານ. ໂອ້ ທາງໜ້າຮອດເຂດໂຮງແຮມນັ້ນລະ ໂຮງແຮມແລນມາກ. ນີ້ທຸກຄົນ ເຮົາປັ່ນລົດຖີບ ຈຶງໆໆ ລົດຖີບມືສອງ ແຕ່ເປັນລົດຖີບໃໝ່ເຮົາ. ໄປໄດ້ໄວກວ່າເກົ່າ ແບບຄືຄັນເກົ່າມັນຕີນນ້ອຍ ແລ້ວມັນໄປຕ້ອງແດ່ງຕ້ອງແດ່ງ ດຽວນີ້ຕີນໃຫຍ່ ມັນບໍ່ຢ້ານເຈືອກ ລົດຖີບເຮົານີ້ ຖືວ່າໄປໄດ້ທຸ່ນທ່ຽງກວ່າເກົ່ານະ. ໂອ້ ລົດທ່ຽວຫຼາຍ. ອັນນີ້ເປັນຖະໜົນດອນຈັນລະທຸກຄົນ ໂຕທີ່ເຮົາໃຊ້ສັນຈອນຢູ່ໃນປັດຈຸບັນນີ້ ໃນຂະນະນີ້. ໂອ້ ຫາຍໃຈໃຫຍ່ແລ້ວເດ້ບັດນີ້ ຫາຍໃຈໂຮເຮໂຮເຮ. ໂອ້ ເຮົາບໍ່ໄດ້ມາດົນເຕີບແລ້ວກໍເນາະ ແຕ່ລະດັບນ້ຳຂອງນີ້ຈະບໍ່ຂຶ້ນຫຼາຍປານໃດເດ້ທຸກຄົນເນາະ. ເຮົາເບິ່ງ ເພາະວ່າຝົນຕົກ ແຕ່ວ່າມັນບໍ່ໄດ້ຂຶ້ນຫຼາຍ ເພາະວ່າອັນນ່າ ແມ່ນຫຍັງເກາະ ເພິ່ນມີເຂື່ອນຢູ່ທາງເໜືອຫັ້ນນະ ແລ້ວກະເຮັດໃຫ້ມັນບໍ່ນັ້ນ ມັນບໍ່ມີນ້ຳໄຫຼມາ ປະມານນັ້ນ. ຖ້າແຕ່ກ່ອນມັນຝົນຕົກມັນກໍໄຫຼມາໂລດແຫຼະ ຕອນນັ້ນມັນບໍ່ມີເຂື່ອນເດ້ ຍາມນີ້ເຂົາເຈົ້າເຮັດເຂື່ອນໄຟຟ້າເປັນຫຍັງຫຼາຍແລ້ວ ມັນກໍເລີຍ ຄືເຮົາເວົ້າຫັ້ນແຫຼະ ເຂື່ອນເພິ່ນປ່ອຍມາມັນຈຶ່ງມາເນາະ ແຕ່ມັນກໍຂຶ້ນຢູ່ ແຕ່ວ່າມັນບໍ່ຫຼາຍນະ ຂຶ້ນເລັກຂຶ້ນນ້ອຍໄປຫັ້ນແຫຼະ. ໂອ້ ສຽງລົດຈັກຫັ້ນນະ ແຮງອີ່ຫຼີ. ຍາມແລງແຄມຂອງຫາດຊາຍດອນຈັນ ເບື້ອງນັ້ນຈະເປັນໂຮງແຮມເນາະ ໂຮງແຮມດອນຈັນພາເລສ ໂອ້ ບໍ່ແມ່ນ ໂຮງແຮມແລນມາກ. ໂອ້ ທຸກຄົນ ມື້ນີ້ເວົ້າຜິດເດ້. ດອນຈັນພາເລສ ເປັນໂຕຂາວໆ ຢູ່ທາງຫຼັງເຮົາພຸ້ນ. ໂຕນີ້ເປັນແລນມາກ ແຕ່ວ່າມີຄົນຈີນມາຫຸ້ນສ່ວນຢູ່ທາງຕຶກຕໍ່ໄປ ເຫັນບໍ່? ນີ້ຕຶກແກ້ວຈະເປັນຂອງຈີນເດ້ໂຕນີ້ ຄົນຈີນຢູ່ ບໍ່ແມ່ນຂອງຈີນ ຄົນຈີນຢູ່ຫຼາຍນະ. ໂອ້ ມີແຂກການນຳເພິ່ນເຂົ້າມາຢູ່ເດ້. ນີ້ມີລົດອັນນ່າ ຕຳຫຼວດສະເກມແດງກັບຈະລາຈອນເພິ່ນໜ້າຢູ່ປະຈຳຢູ່ນີ້. ໜ້າຈະມີແຂກການນຳເພິ່ນມາພັກ ເພິ່ນຮັບແຂກການນຳ. ນີ້ ໂຕນີ້ເປັນຕຶກສູງໂຕນີ້. ໂອ້ ຂຶ້ນນີ້ບໍ່? ໂອ້ ຂຶ້ນຈ້ະ ຂຶ້ນ ເບຣກ ເບຣກ ຂຶ້ນ. ປະມານນີ້ແຫຼະທຸກຄົນ. ແມ່ນໃບນີ້ບໍ່ ອັນເພິ່ນເອົາໄປຂາຍໃຫ້ເຮົາ ໄປຖາມຂາຍໃຫ້ເຮົາຢູ່ນັ້ນນະ ໂຕນີ້ນະ ຢູ່ບ່ອນເຮົາຂີ່ລົດໄປອັນນັ້ນ ໄປທາງສີໄຄ ເພິ່ນເອົາເປັນບັດມາວາງຂາຍຢູ່ແຄມທາງ ເພິ່ນລະວ່າອັນນ່າ ເປັນອັນຫຍັງເກາະ ເປັນເອົາໄປຕົ້ມກິນແລ້ວມັນນອນຫຼັບຫັ້ນນະ ເປັນຜັກເປັນຫຍັງ ຕ່າງຜັກອີ່ຫຍັງປະມານນີ້ແຫຼະເພິ່ນເວົ້າ. ໂອ້ ລົດຕິດໄຟແດງທຸກຄົນ ທາງໜ້າ ມາເບິ່ງກ່ອນ. ໂອ້ ໄປລະ ລົດຕິດໄຟແດງຍາວຮອດພີ້ ຫຼາຍເດ້ ໄປແລ້ວ. ໂອ້ ມື້ນີ້ລົດຫຼາຍເນາະ. ຫຼາຍແຕ່ທາງນີ້ໄປ ທາງນັ້ນມາບໍ່ມີ. ໂອ້ ທາງໜ້າເຂົາເຈົ້າໄປໄດ້ຢູ່ເນາະ ລົດຈັກເຂົາເຈົ້າມາຈອດຫາປາຕິບໍ. ໂອ້ ເຂົາເຈົ້າຫາປາຢູ່ດົມ. ໂອ້ ເຂົາເຈົ້າແປງອັນນີ້ເພິ່ນຫາປາ. ແປງທໍ່ນ້ຳວ່າຕົວນີ້. ໂອ້ ເພິ່ນໃສ່ທໍ່ໃໝ່ເດ້ ທໍ່ຢູ່ເບື້ອງນັ້ນ ແປງປັບປຸງໃໝ່. ນີ້ນ້ຳຂອງຍາມແລງ ຕອນນີ້ປະມານ 5 ໂມງປາຍທຸກຄົນ. ໂອ້ ລົດຫຼາຍເນາະ. ໂອ້ ເມື່ອກີ້ເຫັນເພິ່ນແປງຄອງລະບາຍນ້ຳເດ້ທຸກຄົນ ທໍ່ດຳໆມາ ລະບາຍນ້ຳອອກຈາກທາງຕົວເມືອງ ທາງເບື້ອງຊ້າຍມື ທີ່ອວຍມາໃສ່ທາງແຄມຂອງຊີ້ ເພື່ອບໍ່ໃຫ້ນ້ຳໄຫຼເຂົ້າອັນໃນຕົວເມືອງ ມັນອ່ອງຢູ່ພຸ້ນນະ ອອກມາພີ້. ໂອ້ ທາງໜ້ານີ້ເພິ່ນເສີມຂີ້ຫີນໃສ່ຕື່ມຕົວນີ້ເນາະ. ນີ້ເພິ່ນເອົາດິນເອົາຫີນມາໃສ່ເດ້. ນີ້ເພິ່ນເອົາຫີນອັນນີ້ມາໃສ່. ແຕ່ກ່ອນເປັນທາງນີ້ ແຕ່ນີ້ເພິ່ນເອົານີ້ມາໃສ່ອີກ ສູງຂຶ້ນອີກເນາະ. ຕໍ່ໄປກໍຈະເປັນທາງຫຼວງເລາະໄປພຸ້ນເລີຍເດ້. ເອົາຫີນອັນນີ້ມາໃສ່ນີ້ ມັນບໍ່ຕິດນັ້ນ ຫີນຄົບເດ້ ຫີນແກມອັນນັ້ນ ເຂົາເອີ້ນຫຍັງ ຕົວສຸດແລ້ວມັນເປັນດິນດ່າງ. ນີ້ເອົາມາໃສ່ໃໝ່ອັນນີ້. ໂອ້ ເບິ່ງນັ້ນ ລົດຕິດ ທາງຖະໜົນທ່າເດື່ອ ແລ່ນຊື່ກໍເຂົ້າຖະໜົນລາວໄທ. ໝ່ອງເລີກວຽກເລີກການ ເຈົ້າມານັ່ງຊົມວິວຫຼາຍ ຍາມແລງມາເນາະ. ນ້ຳໄຫຼແຮງຢູ່. ແຕ່ວ່າບໍ່ເຫັນຕາເວັນມື້ນີ້ເນາະ ຕາເວັນມັນນັ້ນລະ ເຟືອບັງເບິດແລ້ວ. ແທ້ຈິງຍັງຢູ່ ຕອນສ່ຳນີ້ 5 ໂມງປາຍ 6 ໂມງຍັງນີ້ ຍັງບໍ່ທັນຕົງເບິດເທື່ອ. ລົດໄວລຸ້ນ. ໂອ້ ໄວລຸ້ນມາຢູ່ພີ້. ວ້າ ບັນຍາກາດ ນ້ຳຂອງມັນໄຫຼແຮງຢູ່ເດ້. ບັນຫາຂອງໄວລຸ້ນນີ້ ເຮົາຢາກໃຫ້ແກ້ເລື່ອງທ່ອມນີ້ແຫຼະທຸກຄົນເດ້ ກັບຜູ້ຂາຍນີ້ນະ ມັນຊື້ຂາຍກັນງ່າຍໂພດ. ອັນເລື່ອງໄວລຸ້ນມາຕັ້ງວົງກິນໄວ້ເລາະນ້ຳຖອກນ້ຳທ່ອມ ສັງເກດເຫັນຫຼາຍເລີຍໂຕນີ້ ຖືວ່າເປັນສິ່ງທີ່ບໍ່ດີຕໍ່ໄວຄົນຍຸກໃໝ່ວ່າຊັ້ນຊະ. ມັນເສບຕິດ ມັນເຂົ້າໄປມົ້ວສຸມແບບນັ້ນຫັ້ນນະ. ລຸ້ນເຮົານີ້ສ່ຳນີ້ຍັງບໍ່ທັນຮູ້ຫຍັງ ຍາມນີ້ເຂົາເຈົ້າຕັ້ງວົງຊຸມແຊວໃຈໄປ ແບບໄປການມ່ວນ ຕັ້ງວົງຊຸມແຊວໄວເກີນໄປຫັ້ນນະ. ບາງຄົນກໍຍັງບໍ່ຮອດ 18 ປີຊ້ຳ ກິນເຫຼົ້າກິນເບຍແລ້ວກໍມີ. ບັນຫາເລື່ອງນ້ຳຖ້ວມນີ້ ຢູ່ສະພາເພິ່ນປະຊຸມສອງ ສີ່ຫ້າທິດຫຼັງນີ້ບໍ ເພິ່ນກໍມີ ສສ ເພິ່ນກໍເວົ້າຢູ່ເນາະ ເລື່ອງນີ້ ມັນກໍກ່ຽວພັນກັບດ້ານການສຶກສານີ້ແຫຼະ. ເພິ່ນກໍສະເໜີແບບໃຫ້ຫຼາຍໜ່ວຍງານ ຫຼາຍພາກສ່ວນແກ້ໄຂຊ່ວຍກັນຫັ້ນນະ ບັນຫາເລື່ອງໄວລຸ້ນ ປະລະການຮຽນ ຕັ້ງວົງຊຸມແຊວ ໄປໂຮງຮຽນບໍ່ຮຽນໜັງສື ໄປຊຸມແຊວ ແຕ່ວ່າກິນນ້ຳຖອກນ້ຳທ່ອມ ແມ່ນປະມານນີ້ໄປ ມັນກໍເປັນສິ່ງບໍ່ດີເນາະ. ແລ້ວຜູ້ທີ່ເຂົາເຈົ້າຂາຍກໍຂາຍ ໃຊ້ຂາຍວ່າ ຜູ້ຂາຍແມ່ນຜູ້ໃຫຍ່ ບໍ່ແມ່ນເດັກນ້ອຍ ຈະມີເປັນຜູ້ໃຫຍ່ຂາຍ ອາໄສເອົາແຕ່ເງິນ ແຕ່ບໍ່ເຫັນຜົນກະທົບຕາມມາ ມັນຈະເປັນສິ່ງບໍ່ດີແບບນັ້ນ. ໂອ້ ອັນນີ້ລົດເຂົາເຈົ້າເພ. ຕ້ອງເລີ່ມຈາກຜູ້ປົກຄອງ. ຖ້າທຸກຄົນໃນສັງຄົມມີໜ້າທີ່ຮັບຜິດຊອບຮ່ວມກັນເນາະ ບໍ່ຫາກິນໃນທາງທີ່ມັນຜິດກົດໝາຍຫັ້ນ ແລ້ວກໍຖືວ່າຈະດີ. ອັນນີ້ແຕ່ວ່າຂາຍກະທ່ອມນີ້ມັນຜິດກົດໝາຍຢູ່ ແຕ່ລັກເຮັດ ລັກຂາຍມັນຫຍັງປະມານນີ້ໄປ ແຕ່ມັນກໍມີຄົນຮູ້ຫຼາຍຢູ່. ຖ້າຈັບໄດ້ແລ້ວໃສ່ລະບຽບໜັກໆໜ້ອຍໜຶ່ງນີ້ ໜ້າຈະຫຼາບຢູ່. ຄັນຖ້າຈະຈັບແທ້ບໍ່ຍາກເນາະ ຖ້າວ່າຊິຈັບ ລໍເປັນຕົວຊື້ໄປແລ້ວກໍໄປຈັບໄດ້ ຄັນຖ້າເພິ່ນເຮັດແທ້ນະ. ຂາຍຢູ່ໃສຢູ່ໃສ ໃຜເອົາມາສົ່ງຫຍັງປະມານນີ້. ໂອ້ ເຢັນດີຂະໜາດ. ປິ່ນກ້ອງມາໃສ່ເຮົາພຸ້ນເດ ເບິ່ງດູ. ວຶບ ໂອ້ ວິວທາງຫຼັງໂຄດງາມເລີຍທຸກຄົນ. ຖ້າມາຕອນແລງແບບຕາເວັນໃກ້ຊິຕົກດິນແຮງງາມ. ແຕ່ອັນນີ້ມັນເປັນບັນຍາກາດໃນມື້ຟ້າບົດເນາະ. ແຕ່ວ່າຝັ່ງເບື້ອງນັ້ນຈະເປັນຝັ່ງໄທເນາະ ຈະເປັນສີຊຽງໃໝ່ບໍ ພາກເໜືອຂອງໄທ ພາກອີສານຂອງໄທ. ໂອ້ ທາງໜ້າໄປໄດ້ຢູ່. ອັນນີ້ເຮົາຂີ່ລົດຖີບຢູ່ນີ້ ເພິ່ນເອົານັ້ນມາ ຂີ້ຫີນນີ້ມາໃສ່ສູງຂຶ້ນມາອີກທຸກຄົນ. ຕອນນັ້ນເຮົາມາມີແຕ່ຂີ້ຊາຍເປັນສ່ວນຫຼາຍ ດຽວນີ້ມັນມີຂີ້ຫີນແບບນີ້ຫຼາຍນະ ຖືວ່າໄປງ່າຍຢູ່. ນີ້ເປັນບັນຍາກາດສົດໆ. ໂອ້ ທ່າເຮືອ. ໂອ້ ໄປທາງໜ້າໄປ. ໂຕນີ້ເຮັດໃໝ່ບໍ່ນີ້? ເປັນເຮືອສຳລານໃໝ່ເດ້ເນາະ ໜ້າຈະເຮັດໃໝ່ໂຕນີ້. ໂອ້ ເປັນເຮືອສຳລານໃໝ່ແບບນີ້. ໂອ້ ທ່ອງທ່ຽວນີ້ຄັກເດ້ນີ້ ລ່ອງນ້ຳຂອງເນາະ. ເຂົາເອີ້ນມັນຫຍັງນະ ຊື່ເຮືອເພິ່ນນະ. ຊູມມາເບິ່ງກ່ອນ. ຈອດໆໆ. ໂອ້ ຄັກເດ້ ຄັກໆ. ຖ່າຍຮູບເອົາກ່ອນ. ປຶບ ດຽວຊູມເບິ່ງປ້າຍດູ. ໂອ້ ຊື່ແມ່ນຫຍັງ ແມ່ຂວງເປີ ແມ່ນຫຍັງບໍນີ້ເນາະ. ປະມານນີ້ແຫຼະທຸກຄົນ. ປ້າຍໄມ້ໂຕນີ້ເບິ່ງເນາະ. ຊູມບໍ່ໄດ້. ແມ່ຂອງເປີ. ໂຕນີ້ເປັນທ່າເຮືອເກົ່າແລ້ວນີ້ເນາະ. ໂອ້ ໂຕນັ້ນເຮັດໃໝ່ ໂຕນັ້ນກໍໄດ້ນີ້ ຢູ່ຫັ້ນອີກລຳໜຶ່ງ ສອງລຳເນາະ. ໂອ້ ເບື້ອງນັ້ນເພິ່ນກໍເອົາຫີນມາໃສ່ຄືກັນເນາະ ດຽວຂ້າມໄປທາງນັ້ນພຸ້ນແຫຼະ ແຕ່ວ່າຕ້ອງໄດ້ໂອ້ມໄປທາງນີ້ເດ້. ນີ້ໃສ່ກວ້າງໆນີ້ ປະມານນີ້ທຸກຄົນ ນີ້ເນາະ. ເບື້ອງນັ້ນຝັ່ງໄທ ສ່ວນເຮົາ ໂອ້ ເຢັນດີ ເຢັນດີ. ບັນຍາກາດບ້ານເຮົາ ໄປ ເຂົ້າໄປລົງພຸ້ນ. ໂອ້ ເຂົ້າໄປພຸ້ນແຫຼະ ຈຶດໆໆ ສອດອອກໄປສອດໃສ່ພຸ້ນ. ໄປ ໄປຕໍ່. ໂອ້ ນີ້ໝາກລຳໄຍ ເປັນໝາກຫຼາຍເນາະ ລຳໄຍ. ໂອ້ຍ ຜູ້ສາວກອດຢູ່ ຜູ້ບ່າວຜູ້ສາວ. ຍາມແລງ ລິມໂຂງວຽງຈັນ. ສາວ ເອົາໄປນີ້ ສອດໄປ ໄປໄດ້ຢູ່ນະເນາະ. ເມື່ອເຮົາກໍລົງໄປນີ້ບໍ? ຍາມແລງຄ່ຳລົງນ້ຳສັ່ນ ຕົງນີ້ຫວາ? ໄປໄດ້ຢູ່ຫວາ? ໂອ້ ປັກຕົງນີ້ບໍ່ໄດ້ ຕ້ອງໄດ້ເຊົ່າ. ໂອ້ ນະ ຊາມມັນນະ ເພິ່ນຄັກເວີຍ ຊາມໝາກອັນຫຍັງ ໝາກນັ້ນນະ ໝາກບວບຫວາ ເຮັດເປັນສວຍອອກມາເປັນ ຍ່າງໄປນີ້ແຫຼະ ລັດໃສ່ຫັ້ນເນາະ. ຕົວໝາຕົວນີ້ເປັນຕາຢ້ານແທ້ ບໍ່ຮ້າຍຕິບໍ ບໍ່ເຫົ່າ. ເຮົາມາຖ່າຍຢູ່ເຂດນີ້ແມ່ນຕັ້ງແຕ່ນັ້ນພຸ້ນເດ້ທຸກຄົນ ດົນເຕີບເລີຍເນາະ. ໂອ້ ຕົວນີ້ລົດເພິ່ນ ໂຄງການເພິ່ນຢູ່ນີ້ ເພິ່ນເອົາມາຈອດໄວ້. ໂອ້ ນີ້ໄປໄດ້ຢູ່ຫວາ? ໂອ້ ຕີນລຸຍຂີ້ຕົມເລີຍ ລຸຍຕົມ ລຸຍຕົມ. ອາໂຍ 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 ໂອ້ ໂອ້ ເກືອບບໍ່ໄດ້ ເກືອບບໍ່ລອດ. ເອົາມືເອົາໄປຄົວໃສ່ນ້ຳຕົມເລີຍ ລ້າງກ່ອນ. ຜ່ານຫັ້ນມາມັນເປື້ອນ ຈຸບຊັ້ນເກືອບ ລ້າງນີ້ກໍໄດ້ ຈຸບໆ ໃສ່ໜ້ອຍໜຶ່ງເນາະ ມັນເປື້ອນຫຼາຍ. ໂອ້ໂຫ ບໍ່ໄດ້ເອົາແພເຊັດມາເລີຍ ເຊັດນີ້ໄດ້ບໍ່? ໜ້າຈຶ່ງໄປລ້າງອີກ. ໄດ້ລະ ໃສ່ມັນເປື້ອນອີກ. ໄປຕໍ່ ໄປຕໍ່ ສອດໃສ່ຖະໜົນທ່າເດື່ອ. ໂອ້ ເບິ່ງໃນເຂດຫຼັກ 4 ເນາະ ເບິ່ງລົດມາ ຈະມາແຕ່ທາງວັດສີເມືອງພຸ້ນແຫຼະ ເບິ່ງລົດທີ່ສັນຈອນມາ ຖ້າມຸ່ງໜ້າລົງໄປນີ້ກໍສອດໃສ່ຈິນໄຮໂມ້ພຸ້ນແຫຼະ ແລ້ວກໍຈະແຍກໄປທາງເມືອງນັ້ນທຸກຄົນ. ເມືອງມັນຫຍັງເກາະ ເມືອງຫາດຊາຍ ບໍ່ແມ່ນ ເມືອງຫາດຊາຍຟອງວ່າທຸກຄົນ. ແມ່ນແລ້ວເນາະ ເມືອງຫາດຊາຍຟອງ. ອັນນີ້ເປັນຖະໜົນທ່າເດື່ອ. ໂອ້ ຕີນລົດເຮົາລຸຍຂີ້ຕົມເມື່ອກີ້ ເປື້ອນໝົດ. ຟິດຂຶ້ນມາໃສ່ທາງຫຼັງ ທາງຫຼັງບໍ່ມີບັງຕົມ ແມ່ນລົດຖີບເຮົາກໍໄດ້. ໄປທາງໜ້ານີ້ກໍສອດໃສ່ອັນນັ້ນຄືເກົ່າລະ. ມັນຈະເປັນເຂດສວນມອນທຸກຄົນເອີຍ. ໂອ້ ສຽງລົດເລີຍ. ໄປທາງໜ້າສອດໃສ່ແຄມຂອງ. ເຮົາຈະເຂົ້າທາງໜ້ານີ້ແຫຼະ ບ່ອນແບງເກີຂາວໆນີ້ແຫຼະ. ໂອ້ ເຂົາເຈົ້າເອົານີ້ລັດມາ ເຂົ້ານີ້ແຫຼະ. ບໍ່ໄດ້ມາດົນເຕີບແລ້ວ. ໂອ້ ອາເຢຍ. ຂຶ້ນ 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 ວ້າ ໜັກ ໜັກ ຈຸບ ສອງ ໂອ້ ສອດໃສ່ພີ້. ນີ້ເຂົາເຈົ້າປັກຫຼັກ ກຳລັງຈະແປງຢູ່. ນີ້ເຮືອໂຕນີ້ກໍເຮັດໃໝ່ທຸກຄົນ. ໂອ້ ເປັນສາມລຳພຸ້ນຕົວະນີ້. ນີ້ໂຕນີ້ເຮັດໃໝ່ໂຕນີ້. ເນາະ ແປງໃໝ່ ແລ້ວກໍຢູ່ກາງຫັ້ນຕົວໜຶ່ງ ແລ້ວກໍຢູ່ຊົນພຸ້ນຕົວໜຶ່ງ ບ່ອນເຮົາມາເມື່ອກີ້. ໂອ້ ຟ້າລົມທຸກຄົນເອີຍ. ໄປ ໄປທາງນີ້ດູຕໍ່. ໂອ້ ອັນນີ້ເພິ່ນຍັງບໍ່ໄດ້ເອົາດິນມາໃສ່ ເປັນປະມານນີ້ຢູ່ ແຕ່ວ່າເຂົາເຈົ້າເຮັດກໍ່ອັນນີ້ໃສ່ ກັນນ້ຳເນາະ ເປັນກັນນ້ຳກັນຫຍັງພ້ອມເລີຍ. ໂອ້ ຈອດ ຈອດ ນີ້ໜ້າຈະໃສ່ແມ່ນຫຍັງຈຸບລົງນີ້ ແບບນັ້ນ ນີ້ປະມານນີ້ເລີຍທຸກຄົນ. ຕິດກະໂຫຼລົງໄປເປັນສາມພັກເລີຍ. ໂອ້ ລຸ່ມເຂົາເຈົ້າຊິດເບັດ. ໂອ້ ທາງໜ້າຟ້າມືດແບບນັ້ນ ຄືຝົນຊິຕົກເນາະ. ຜູ້ສາວມານັ່ງຢູ່ນີ້. ໂອ້ ຕົວນີ້ເປັນນັ່ງພັກເລີຍຕົວນີ້ ຄັກເລີຍທຸກຄົນເລີຍ. ນີ້ເປັນບ່ອນນັ່ງແບບນີ້ ນີ້ ນີ້ມັນເປັນແບບນີ້ ນັ່ງນີ້. ດຽວມາສຳພາດເບິ່ງກ່ອນ. ເປັນບ່ອນນັ່ງຊົມວິວເນາະ. ນີ້ ເປັນແບບນີ້ທຸກຄົນ. ຕັ້ງກ້ອງກ່ອນ. ຈຸບ ນີ້. ອັນນີ້ເພິ່ນໜ້າຈະເຮັດເປັນບ່ອນນ້ຳເລີຍ. ໂອ້ ກອງງ່ຽງ. ທ່ຽງແລ້ວບໍ? ນີ້ທຸກຄົນ ໜັກທາງຫຼັງເນາະ. ນີ້ນັ່ງປະມານນີ້ທຸກຄົນ. ໂອ້ ເຢັນດີ ບັນຍາກາດສຸດຍອດຫຼາຍ. ແລ້ວຝົນນັ້ນ ອັນນັ້ນມືດມາ ໂຮງແຮມເພິ່ນກໍເຮັດໃໝ່. ໂອ້ ເຮົາເລາະມາແຕ່ພຸ້ນ ໄກເຕີບທຸກຄົນ ໄດ້ປະມານ ໂອ້ ຫຼາຍກິໂລ ເລາະມາແຕ່ພຸ້ນ ລຽບໆມາ. ຝັ່ງໄທຕົວນັ້ນເພິ່ນກໍມີການສ້າງຄືດຽວເດ້ ເປັນທ່າເຮືອ ທຽບເຮືອ ຕົວນີ້ເຊື່ອມໄປໃສ່ຕົວນັ້ນ. ມີທ່າເຮືອຫຼັກ 4 ທຸກຄົນ. ເຮົາປິ່ນເບິ່ງຝັ່ງໄທເນາະ. ອັນນີ້ຊອບພໍດີນັ່ງທຸກຄົນ ເຮົານັ່ງນີ້ພັກຂາຢູ່ນີ້ເລີຍ ນັ່ງແບບນີ້ເລີຍ ແບບນີ້ເລີຍ. ນີ້ ນັ່ງຊົມວິວເບື້ອງນັ້ນ. ທາງນັ້ນເພິ່ນເຮັດໃໝ່ນະ ຕົວນັ້ນ ທຽບເຮືອກັບຕົວນີ້ ນີ້ ທຽບກັບຕົວນີ້ ແລ້ວກໍໄທກໍຈຶບໄປພຸ້ນ ນີ້ພຸ້ນ. ແລ້ວເພິ່ນກໍມີການປັບປຸງຄືດຽວ ຝັ່ງໄທກໍໄດ້ ມີລົດຈົກລົດຫຍັງ ເພິ່ນກຳລັງເຮັດວຽກຢູ່ຫັ້ນ. ໄປໆ ໄປຕໍ່. ນີ້ເຂົາເຈົ້າມານັ່ງຢູ່ຫັ້ນ ທຸກຄົນເຫັນບໍ່? ເຈົ້າກໍມານັ່ງຊົມບັນຍາກາດຄືດຽວ ຈຽວລົງໄປພຸ້ນແຫຼະເນາະ. ຕົວນີ້ເພິ່ນກໍຈະເອົາມາໃສ່ຄືດຽວເດ້ ໄປໃສ່ກໍ່ແບບນີ້ ແຕ່ວ່າເບື້ອງນັ້ນເພິ່ນຈະບໍ່ກໍ່ແບບນີ້ ແຕ່ເຂດນີ້ກໍ່. ຄົນມານັ່ງຊົມວິວຫຼາຍ ໄວດອກໄວລຸ້ນກໍມີ. ເປັນບ່ອນຍ່າງບ່ອນແລ່ນ ອອກກຳລັງກາຍ. ຝັ່ງໄທເບື້ອງນັ້ນກໍມີເຮັດຄືກັນ ກຳລັງປັບປຸງຢູ່. ໂອ້ ຝົນນັ້ນຮອດແທ້ໆ ທຸກຄົນເອີຍ. ເຮົາຊິທັນໄປຮອດເຂດຈິນາຍໂມ້ບໍ່? ມານີ້ກັບບໍ່ທັນເດ້ ແຕ່ເຊົ້າກ່ອນເດ້. ໂອ້ ໂຮງແຮມທີ່ນີ້ມີບ່ອນເຄື່ອງຫຼິ້ນກຳລັງກາຍພ້ອມເດ້ ຟິດເນັດພ້ອມ. ທ່າທາງຕົວນີ້ດີພຸ້ນແຫຼະ ຈຶ່ງລູກຄ້າຈຶ່ງຈະຫຼາຍ. ຕອນນີ້ລູກຄ້າຍັງໜ້າຈະຍັງບໍ່ຫຼາຍເທື່ອ. ໂອ້ ຝົນມືດທາງຫຼັງ ທາງນັ້ນພຸ້ນ. ທາງເຂດອັນນ່າ ວັດໜອງຄຳແສນພຸ້ນນະ ທາງນັ້ນໜ້າຈະຕົກລະ. ໂອ້ ເພິ່ນເຮັດໄປຮອດພຸ້ນແລ້ວທຸກຄົນ ເຫັນບໍ່? ພາຍ່າງເຂົ້າໄປບ່ອນຝົນພຸ້ນ ຖືວ່າໄວເດ້ເພິ່ນເຮັດນີ້. ຕອນນັ້ນເຮົາມາ ໂຕກໍ່ນີ້ຍັງບໍ່ໄດ້ຍາວຮອດພີ້ ໂຕຊີມັງກໍ່ ບ່ອນເຂົາເຈົ້ານັ່ງຊົມວິວນີ້. ຖືວ່າປັບປຸງພັດທະນາເປັນບ່ອນທ່ອງທ່ຽວເນາະ. ໂຕນີ້ເປັນວັດຢູ່ທາງນີ້ ເບື້ອງຂວາມືເຮົາ. ແຕ່ກ່ອນຖ້າໜ້າຈະບໍ່ມີຄົນມາເລາະແບບນີ້ຫຼາຍດອກ ຕອນທີ່ເພິ່ນຍັງບໍ່ເຮັດແບບນີ້ນະ. ແຕ່ເຮັດແບບນີ້ແລ້ວມີຄົນອອກມາຍ່າງມາເລາະແບບນີ້ຫຼາຍເນາະ. ນີ້ແຫຼະເປັນບ່ອນທ່ອງທ່ຽວອີກ ຂີ່ລົດເລາະແຄມຂອງໄດ້ຍາວກວ່າເກົ່າອີກ. ໄວລຸ້ນ ໄວລຸ້ນມານັ່ງຢູ່ນຳນີ້ຫຼາຍເນາະ. ໂຮງແຮມອັນນີ້ ບັນຫາເລື່ອງບຸຫຼີ່ໄຟຟ້ານີ້ເຮົາຍັງກິນຢູ່ ເຮົາກາຍມານີ້ກໍເຫັນຢູ່. ບຸຫຼີ່ໄຟຟ້າກັບອັນນີ້ນີ້ ເຂົາເຈົ້າຍັງ ເຮົາຍັງສັງເກດເຫັນຫຼາຍທີ່ຍັງ ໄວລຸ້ນຍັງນິຍົມດຽວແຂ່ງດຽວກິນຢູ່ນີ້ ຫຼິ້ນເສບຢູ່ນີ້. ຢາສູບໄຟຟ້າກັບນ້ຳທ່ອມນີ້ທຸກຄົນ ຢາກໃຫ້ທຸກຄົນເນາະ ເປັນຕົ້ນຜູ້ປົກຄອງແຫຼະ ຫ້າມບໍ່ໃຫ້ລູກຕົວເອງກິນ ແລ້ວກໍຜູ້ທີ່ຂາຍກໍຢາກໃຫ້ຢຸດຂາຍເນາະ ເພາະມັນເປັນການສົ່ງເສີມຕໍ່ລູກຫຼານເຮົາເອງ ລູກຫຼານຄົນບ້ານເຮົາເອງນີ້ແຫຼະ ຄົນລາວດ້ວຍກັນນີ້ແຫຼະ. ຖ້າຄົນລາວເບື່ອຄົນລາວບໍ່ໄດ້ ບໍ່ໄດ້ເດ້ທຸກຄົນເດ້. ເຮົາຕ້ອງຊ່ວຍກັນ ບໍ່ເຫັນແກ່ຜົນປະໂຫຍດສ່ວນຕົນເນາະ ຫາກິນແນວສິ່ງທີ່ມັນຖືກກົດໝາຍໄປຕາມກົດໝາຍ ແບບເພິ່ນອະນຸຍາດໃຫ້ຄ້າຂາຍ. ສິ່ງໃດທີ່ເພິ່ນຫ້າມບໍ່ຂາຍກໍບໍ່ຂາຍ ເພາະໄວລຸ້ນເຂົາເຈົ້າຍັງບໍ່ຮູ້ເດ້ ເຂົາໄປຕາມສັງຄົມ ໄປຕາມເລືອດຮ້ອນຂອງເຂົາເຈົ້າ. ມັນມີສານເສບຕິດແລ້ວເຂົາກໍຕິດ ກໍກິນຫຼິ້ນມ່ວນຊື່ນໄປ ໂຮແຊວໄປຕາມສັງຄົມແບບນັ້ນຫັ້ນນະ. ຖ້າວັນໜຶ່ງເຂົາຄິດໄດ້ມາ ເຂົາເຈົ້າຈະກິນແບບກິນແໜງຕາມຫຼັງຫັ້ນ ແຕ່ມັນບໍ່ທັນແລ້ວເນາະ. ສະນັ້ນເຮົາຕ້ອງແບບ ຕ້ອງໄດ້ເບິ່ງເຂົາເຈົ້າໄປ ຕອນທີ່ເຂົາຍັງຄິດບໍ່ໄດ້. ຖ້າເຂົາຄິດໄດ້ແລ້ວເຂົາກໍຈະບໍ່ເຮັດດອກ ເປັນຫຍັງປະມານນີ້. ທາງຕັດສອດອອກມານີ້ສ່ວນຫຼາຍຈະເປັນເບຕົງໝົດລະ. ສອດມາໃສ່ຖະໜົນຕົວທີ່ເພິ່ນເຮັດໃນເຂດບ້ານສວນມອນເຂດນີ້. ບາງຫ້ອງບາງຊອຍກໍຍັງເປັນທາງເດີມຢູ່. ຖືວ່າເພິ່ນເຮັດໄດ້ຫຼາຍແລ້ວເດ້ ສ່ຳນີ້. ໂອ້ ສູງເດ້ ເພິ່ນກໍ່ ໂຕທີ່ເພິ່ນກໍ່ຫັ້ນ ຖືວ່າກັນນ້ຳໄດ້ລະດັບດີເລີຍແຫຼະ. ຂຶ້ນທາງນີ້ ໄດ້ກຳໄລ 80 ພັນບໍ່? ຝົນມາພຸ້ນລະ ຊິຮອດເຮົາບໍ່ນໍ? ນີ້ແຫຼະທຸກຄົນ ເຮົາມາເກັບບັນຍາກາດໃຫ້ທຸກຄົນໄດ້ເບິ່ງໃນມື້ນີ້. ອັນນີ້ເພິ່ນກຳລັງ ຍັງບໍ່ໄດ້ແກະອອກນີ້ ຍັງໃສ່ໄມ້ແບບແບບນີ້ຢູ່. ທາງໜ້າເຮົານີ້ບໍ່ຮູ້ວ່າຊິຂີ່ໄປໄດ້ຫຼືບໍ່ນີ້. ເພິ່ນກຳລັງເອົາດິນມາໃສ່ເດ້ ເອົາດິນມາໃສ່ເປັນແບບນັ້ນ. ບ່ອນນີ້ຈະເປັນບັນໄດລັອກ ເປັນລັອກເດ້ບ່ອນນີ້. ມັນເປັນວັດຢູ່ນີ້ເນາະ ມັນເຮັດເປັນຖານແບບຄືຢູ່ຫັ້ນນະ ບ່ອນສວນເຈົ້າອະນຸວົງຫັ້ນນະ ເຮັດເປັນບ່ອນບັນໄດ ບ່ອນຜາມເປັນແບບນີ້ນີ້. ນີ້ ໂຄ້ງແບບນີ້ ເຮັດເປັນໄດເປັນລັອກເປັນລັອກຂຶ້ນມາ. ໂອ້ ໂອ້ ພຸ້ນເຮົາຂີ່ມານະ ໄກສົມຄວນ. ນີ້ເຫຼັກບັກໃຫຍ່ໆນະ ເພິ່ນເອົາໃສ່ນີ້. ອ້າວ ເພິ່ນຄືໃສ່ເຫຼັກໃຫຍ່ແທ້ວ່າໂຕນີ້. ບໍ່ຮູ້ວ່າໂໝດມັນອອກມາແບບໃດເນາະ. ເອົາໄປ ໄປທາງນີ້ພີ້. ອ້າວ ຝົນມັນມາຮອດແທ້ເດ້ທຸກຄົນເອີຍ. ຫຼືວ່າເຮົາຊິໄປຮອດທາງໜ້າລ້ຽວຄືນ. ເບິ່ງຫັ້ນ ຈອດໂພດ ເຂດອັນນັ້ນ ວັດໜອງຄຳແສນ ເພິ່ນຕົກແລ້ວເດ້ເຂດນັ້ນ. ເບິ່ງທາງນີ້ ຝັ່ງນີ້ຍັງບໍ່ຕົກ ຍັງແຈ້ງຢູ່. ນີ້ທຸກຄົນ ເພິ່ນເຮັດເປັນພັກແບບນີ້ ນີ້ເປັນບັນໄດ. ຈຸດນີ້ນະ ເປັນບັນໄດຂຶ້ນມາເດ້. ອໍ ເຫຼັກນີ້ບັກໃຫຍ່ໆ. ເຫຼັກເທົ່າໃດອັນນີ້? ໂອ້ ຈູດບັ້ງໄຟຫວາ? ເດັກນ້ອຍຫຼິ້ນບັ້ງໄຟ ຕົກໃຈໝົດ. ນີ້ເຫຼັກນັ້ນມັນໄດ້ເຫຼັກ ອຸ້ຍ ຟີເທົ່າໃດວະ? ບັກໃຫຍ່ໆ ທຸກຄົນ ໃຫຍ່ເກີນໂປ້ຕີນໜ້ອຍໜຶ່ງ. ລົງມາເບິ່ງນີ້ບັດນີ້ ນີ້ກຳລັງຕິດກະໂຫຼຢູ່ນີ້. ນີ້ເຮັດເປັນຄັນໄດແບບນີ້. ໂອ້ໂຍ ໂອ້ ຕົວນີ້ເປັນບ່ອນນັ່ງແບບນີ້ ເປັນຜາມໃຫຍ່ໆ ແບບນີ້ ເປັນເຄິກ ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ ໜ້າຈະເກົ້າທ່ານ 10 ທ່ານ. ໂອ້ ເດັກນ້ອຍຫຼິ້ນບັ້ງໄຟ. ຢ້ານແຕກບໍ່? ຕຶບ ຕົກນ້ຳ. ອັນນີ້ຈະເປັນຄັນໄດສັ້ນ ອັນນີ້ໜ້າຈະຍ່າງລົງໄປນ້ຳຂອງ ເຮັດວັງພະຍານາກຢູ່ ຂຶ້ນມານີ້ຕາມເບິ່ງ ເພາະຢູ່ນີ້ມີວັດເດ້. ຈຸດອີກລະ ໝໍນັ້ນຈຸດບັ້ງໄຟອີກລະ. ຈຸດບໍ່? ບໍ່ຈຸດບໍ່? ຈຸດອີກລະ ຈຸດອີກລະ. ກຽມຊິແລ່ນຈະຈຸດເດ້. ເອົາ ເອົາ ຂຶ້ນບໍ່? ຈຸດ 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 ຈຸດ. ໂອ້ ໂຕນີ້ຂຶ້ນ. ແຮງເນາະ ຢ້ານຫຼິ້ນອັນນີ້ ບໍ່ກ້າເຮົາ ຢ້ານມັນແຕກ. ໂອ້ ເບິ່ງຕີນລົດຖີບເຮົາ. ໂອ້ ຝົນຫັ້ນນະ ຮອດເຮົາຢູ່ບໍ່? ບໍ່ຮອດບໍ່? ສີ່ ສາມ ສີ່ເທື່ອເວົ້າລະ. ໄປ ໄປ ໄປທາງໜ້າ ແລ້ວກໍແວະລົງທາງນີ້ ໄປອີກໜ້ອຍໜຶ່ງທຸກຄົນ. ຖ້າເຮົາໄປນີ້ສອດໃສ່ພຸ້ນ ເຮົາໄປສຸດແລ້ວກໍໄປໄດ້ລະ ຈົນຮອດນັ້ນພຸ້ນນະ ຮອດບ່ອນຈີນາຍໂມພຸ້ນນະ ຮອດບ້ານຈີນາຍໂມພຸ້ນນະ. ແຕ່ວ່າອັນນີ້ມັນ ເຮົາຢ້ານຝົນຫັ້ນເດ້ ແຮງໄດ໋ຫັ້ນນະ ມືດປຶ້ງແບບນັ້ນ. ຕົກມານີ້ ໂອ້ ຮວາມ ຮວາມ ຮວາມແລ້ວເດ້. ໂອ້ ບໍ່ກ້າໄປແລ້ວທຸກຄົນ ຢ້ານຝົນ. ມື້ໜ້າຈຶ່ງໄປທາງນັ້ນຕໍ່ຊະ. ເຮົາຕ້ອງລົງແຖວນີ້ລະ. ຕົງນີ້ໄດ້ບໍ່? ໂອ້ ບໍ່ມີຫ້ອງລົງບໍ່ນີ້. ໄປລົງທາງໜ້າ. ໂອ້ ເຂົາເຈົ້າຍັງຫາປາຢູ່ລຸ່ມ. ໂອ້ ມາບ່ອນນີ້ກໍເຮັດເປັນພັກຢູ່ນີ້ທຸກຄົນ. ນີ້ກໍມີວັດ ນີ້ເຮັດເປັນພັກບັນໄດຢູ່ນີ້ ເປັນແບບນີ້ ເປັນບັນໄດຂຶ້ນມາ. ເປັນບັນໄດເປັນທາງຜ່ານ. ອ້າວ ຖ້າເພິ່ນເຮັດແລ້ວທຸກຄົນເອີຍ ມາເລາະຊົມວິວເລາະນັ້ນໄດ້ສະບາຍເລີຍບາດນັ້ນ. ນີ້ເພິ່ນມາເຮັດມານີ້ກະໄດ້ຫຼາຍອັນເປີເຊັນລະ. ໄປລົງເບິ່ງວັດນີ້ເນາະ ທາງໜ້ານີ້ມີວັດອີກ. ໂອ້ ທາງນັ້ນຝົນ ຈະເປັນເວີໆໄປທາງນັ້ນພຸ້ນລະນີ້ ວິວໄປພຸ້ນລະ. ບ່ອນນີ້ບ່ອນວັດນີ້ເພິ່ນກໍເຮັດເປັນແບບນີ້ຄືກັນ ເຮັດເປັນບັນໄດບ່ອນນັ່ງ ເປັນບ່ອນອັນນັ້ນນະ ບ່ອນຄົນເຮົາ ບ່ອນບຸກກີນະ. ເພິ່ນກໍ ເຮັດຄັນໄດ ຄັນໄດຍ່າງ ຄັນໄດ ຄືຢູ່ແຄມຂອງບ່ອນອັນຫາດຊາຍດອນຈັນຫັ້ນ. ນີ້ວັດ ໜ້າຈະແມ່ນວັດເຮັດອັນນີ້ທຸກຄົນ. ນີ້ແມ່ນວັດນີ້ ບ່ອນເຮົາມາເມື່ອກີ້ກໍແມ່ນວັດເຮັດຄືກັນ. ໂອ້ຍ ມັນຈະເພີ່ມແບບສີສັນໃຫ້ແກ່ວັດອີກນະ ເຮົາເຮັດລົມແບບນີ້ລົງມາເນາະ ເຮັດທາງພະຍານາກລົງແມ່ນ້ຳຂອງຂຶ້ນມານີ້. ເຮັດເປັນທາງແບບ ຄືຢູ່ວັດມັກມີພະຍານາກນະ ມີຮູບພະຍານາກ ເປັນເຈດີພະຍານາກ. ນີ້ເພິ່ນເຮັດແປງ ໂອ້ ຈຸດນີ້ ເຄື່ອງອຸປະກອນເພິ່ນກຳລັງຈະເຮັດ. ຝົນມາເດ້ ຝົນອັນນີ້ຕົກມາຫັ້ນລະເດ້. ເຮົາລົງໄປທາງວັດນີ້ ຊອດອອກທາງນັ້ນລະກັບລະ. ມື້ໜ້າຈຶ່ງໄປທາງນັ້ນພຸ້ນ ອັບເດດໄປທາງນັ້ນພຸ້ນຕໍ່. ນີ້ອອກນີ້ລະກໍລ້ຽວກັບລົງໄປທາງວັດສີເມືອງພຸ້ນລະ. ລົງນີ້ໄດ້ບໍ່? ມັນເປັນວັດໃດ? ອໍ ທຸກຄົນ ຈຸບ ທາງໃດດີ? ມັນເປັນສິມເປັນວັດ. ໄປທາງໜ້າເນາະ. ໄປທາງໜ້າຊອດໃສ່ນະ ນີ້ໄປທາງນີ້ຊອດໃສ່ພຸ້ນນະ ຊອດໃສ່ອັນຈິນາຍໂມ້ພຸ້ນແຫຼະ. ແຕ່ວ່າເຮົາຢ້ານຝົນນະ ໄປນີ້ຊອດນີ້ ລ້ຽວລົງທາງອັນນ່າ ວັດສີເມືອງເນາະ ເຂົ້າສູ່ຖະໜົນທ່າເດື່ອ. ໂອ້ ເຂົາເຈົ້າເຫ່ຍບໍ່ ຄລິບນີ້ ຟ້າຝົນມືດຝົນ. ດຽວເບິ່ງປ້າຍບ້ານໂຕນີ້ຈະຂຶ້ນບ້ານເກົ້າລ້ຽວແລ້ວ. ໂອ້ ບ້ານຈອມແຈ້ງເນາະ. ນີ້ຮ້ານເພິ່ນ ຮ້ານເຂົ້າປຽກ ບ້ານຈອມແຈ້ງ ເມືອງສີສັດຕະນາກ. ວ້າ ເຮືອນຫຼັງນີ້ ຮ້ານເດ້ ແບບນີ້ ບ້ານຈອມແຈ້ງນີ້ ປ້າຍບ້ານ. ແຕ່ໂຕນີ້ເປັນທາງຄອນກຣີດແບບນີ້ດົນລະ ບໍ່ແມ່ນຫາກະເຮັດ ທາງນີ້ເຮັດດົນລະ. ເຮືອນໃຫ້ເຊົ່າກໍມີ. ໂອ້ ເຮືອນນີ້ມີຫຼັງງາມຫຼາຍຢູ່ເດ້. ເຮືອນຫຼັງງາມ. ມີນ້ຳພຸອີກເນາະ. ບ້ານຈອມແຈ້ງ ໜ່ວຍ 10 ເຮືອນເລກທີ 100 ປາຍເຂດນີ້. ໂອ້ ໂຕນີ້ຍັງມີດິນວ່າງຢູ່ນີ້ ຄັກແທ້ນີ້ເນາະ ເຮັດທຸລະກິດຫຍັງຕ່າງໆ. ໂອ້ ເບິ່ງນັ້ນ ຟ້າມືດຝົນ ເຮົາລ້ຽວກັບລະທຸກຄົນ. ໂອ້ ໂຕນີ້ມັນມີປະຕູໂຂງເກົ່າເຂົ້າມາທຸກຄົນ ບໍ່ວ່າແມ່ນຫຍັງນີ້ ມີປະຕູແບບນີ້ຢູ່ນີ້. ເຮົາເບິ່ງນີ້ດົນແລ້ວກໍ ອາຍຸຂອງປະຕູນີ້ນະ ວ່າເຮັດແບບນີ້ຄືຍັງບໍ່ແລ້ວ ຍັງບໍ່ໄດ້ໃສ່ຫຍັງເລີຍ. ໂອ້ ປະຕູວັດເນາະ ໜ້າຈະເປັນປະຕູໂຂງຂອງວັດບ້ານຈອມແຈ້ງ ວັດບ້ານຈອມແຈ້ງ ແຕ່ວ່າເພິ່ນເຮັດຍັງບໍ່ແລ້ວເທື່ອ ໜ້າຈະເປັນປະຕູໂຂງເຂົ້າໄປວັດຫັ້ນແຫຼະ. ເຮົາຂ້າມທາງໄປເບື້ອງນັ້ນທຸກຄົນ ບັດນີ້ ທາງນັ້ນ ທາງໜ້າຮອດສາມແຍກຈິນາຍໂມ້ລະ ຂ້າມທາງໄປເບື້ອງນັ້ນແລ້ວກໍກັບເລີຍ. ລົດມາຫຼາຍ. ຝົນ ຢ້ານຝົນໄລ່. ເບິ່ງນະທຸກຄົນ ເບິ່ງທາງຫຼັງເຮົາ ມືດປິດເລີຍ. ຕົກແທ້ເດ້ ຢ່າວ່າບໍ່ຕົກເດ້ ຮອດເດ້. ແລ້ວເຮົາກັບລະ. ໂອ້ ອັນນີ້ລົດຂີ້ເຫຍື້ອເຂົາເຈົ້າຫາກໍໄປເມື່ອກີ້ ເໝັນ. ມີຮ້ານຂາຍຢົກຂາຍຢາ ອີ່ຫຍັງຕ່າງໆ ມີຄ້າ ຂ້າມທາງໄປດ້ານນັ້ນແລ້ວບັດນີ້. ໂອ້ ລົດເຂົາເຈົ້າມາໄວ. ປັນໂຮງຮຽນເນາະ. ໂອ້ ໄປຕໍ່ທຸກຄົນ. ໂອ້ ໄດ້ຊົ່ວໂມງປາຍ ສຳວ່າໄກເຕີບເນາະ ເຮົາມາມື້ນີ້ເກັບບັນຍາກາດມາ. ຟ້າມືດຝົນທຸກຄົນ ຟ້າມືດຝົນຄືຄົນອຸ້ມນ້ອງ. ກັບແລ້ວ ລົງໄປທາງວັດສີເມືອງແກ້ວທາງນັ້ນພຸ້ນແຫຼະ. ອໍ ຜູ້ສາວ ຜູ້ສາວນັກຮຽນເລີກໂຮງຮຽນ. ບັນຍາກາດວຽງຈັນໃນມື້ຝົນໃກ້ຕົກ. ມື້ໜ້າໄປທາງເຂດບຶງທາດຫຼວງເນາະ. ລອງເບິ່ງທຸກຄົນວ່າເຮົາຈະໄປໃສ ລໍຕິດຕາມ. ຖະໜົນທ່າເດື່ອໂຕນີ້ ແຕ່ເຮົາມຸ່ງໜ້າໄປນີ້ ນີ້ສະໜາມບິນ ລ້ຽວສວນຕະຫຼາດສົນມອນ. ຕະຫຼາດສົນມອນນີ້ເຮົາກໍຍັງບໍ່ໄດ້ເຂົ້າໄປຈັກເທື່ອ ແຕ່ວ່າເຮົາຢາກເຂົ້າມື້ນີ້ຢູ່ ແຕ່ວ່າຝົນມັນຊິຕົກ ມື້ໜ້າຈຶ່ງມາ. ຢ້ານຝົນຕົກແລ້ວກັບໄປຍາກ ປຽກໃຈທ້ອຍໂລດເລີຍ ຄັນຝົນຕົກນະ. ໂອ້ ມາຈຸດນີ້ລົດຫຼາຍ. ໂອ້ ຕີນລົດເຮົາຟູຂີ້ຕົມມາ ມັນຕິດວົງໆໆໆ. ບັນຍາກາດທຸກຄົນ ເຂດຫຼັກ 4 ເຂດສວນມອນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຍາມແລງ. ມື້ນີ້ເປັນແລງວັນທີ 23 ເດືອນ 6 2025 ເຂດບ້ານສວນມອນເນາະ. ເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ມາອັບເດດເຖິງການປ່ຽນແປງໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ແຕ່ເຂດນີ້ຄົນຈີນຍັງບໍ່ໄດ້ມາຢູ່ຫຼາຍເນາະ, ສ່ວນຫຼາຍຈະເປັນຄົນລາວໆເຮົານີ້ແຫຼະ ທີ່ເພິ່ນອາໄສຄ້າຂາຍຢູ່ໃນຂອບເຂດນີ້. ແຕ່ວ່າທຶນຈີນນັ້ນມາເຂດນີ້ຍັງບໍ່ຫຼາຍເທື່ອ, ສ່ວນຫຼາຍກໍຢູ່ທາງແຕ່ເຂດເມືອງສີໂຄດຕະບອງເນາະ ທີ່ເປັນທຶນຈີນຫັ້ນ. ນີ້ເຂດບ້ານໂພນໄຊ, ບ້ານໂພນໄຊເບື້ອງຂວາມືເຮົາ. ໂອ້ ຝົນໄລ່ຫຼັງ. ເລື່ອງຕົກນີ້ຕົກເນາະ ແຕ່ວ່າມັນຈະດຶກໆພຸ້ນແຫຼະ. ຝົນຕົກລິນໆ. ໂອ້ ຮ້ານນີ້ຄົນມາກິນດີ. ໂອ້ ເປັນບ່ອນຫຼິ້ນເຄື່ອງອອກກຳລັງກາຍເນາະ, ເຂົາເຈົ້າອອກກຳລັງກາຍ ບ່ອນຟິດເນັດ ຄິດວ່າແມ່ນຮ້ານອາຫານ. ນີ້ແຫຼະທຸກຄົນ ລົດສັນຈອນໄປມາຢູ່ໃນເຂດນີ້ເນາະ. ໂອ້ຍ ມີນ້ຳຫົ່ງເລີຍ ເຮືອນເຂົາເຈົ້າ. ໂອ້ ສູບບຸຫຼີ່ໄຟຟ້າ. ມັກແຮງນອນພອດນະ ໄວລຸ້ນລາວ ບໍ່ ປະເທດອື່ນກໍຄືກັນເນາະ ເຂົາເຫັນ ເຂົາເຈົ້າອະນຸຍາດໃຫ້ຂາຍໄດ້ຈັ່ງໃດວະ? ຮູ້ວ່າມັນບໍ່ດີເນາະ. ຟັງລາຍການວິທະຍຸບ້ານເຮົາ ເພິ່ນເວົ້າຢູ່ຕະຫຼອດເລີຍ ເລື່ອງນີ້ທຸກຄົນ ເລື່ອງຢາສູບໄຟຟ້າ ເລື່ອງສານເສບຕິດ ຢາເສບຕິດນີ້ນະ ເປັນສິ່ງເສບຕິດແບບໃໝ່. ເຮົາໄປເລາະແຄມຂອງ ມື້ໜ້າລອງຊິພາທຸກທ່ານເຂົ້າໄປເລາະຕະຫຼາດກາງຄືນແຄມຂອງເນາະ ວ່າເຮົາຈະສັງເກດເບິ່ງໄຟຟ້າ ຫຼືວ່າຢາສູບໄຟຟ້າ ຫຼືວ່າພອດນະ ໄຟຟ້ານະ ເພິ່ນຈະເອົາມາຂາຍຢູ່ຫັ້ນບໍ່ ແມ່ນຫຍັງປະມານນີ້ ວ່າມັນຈະສາມາດຊື້ໄດ້ງ່າຍບໍ່ ຕາມທ້ອງຕະຫຼາດທົ່ວໄປ ແມ່ນຫຍັງປະມານນີ້ເນາະ. ດຽວພາທຸກທ່ານໄປເບິ່ງ ໄປເບິ່ງດ້ວຍຕົນເອງແບບຈັ່ງຊັ້ນເລີຍນະ. ໂອ້ ຫຼັງນີ້ເປັນເຮືອນໄມ້ຢູ່ແບບນີ້ເນາະ ຄັກຢູ່ ເຮືອນລາວເດີມ ຊົງລາວເດີມ ອາຍຸຫຼາຍປີແລ້ວເດ້ນີ້ນະ ບໍ່ຢາກມີແລ້ວເດີແບບນີ້ນະ ຍາມນີ້ ຫາເບິ່ງໄດ້ຍາກແລ້ວ. ຖ້າເຮືອນໄມ້ແບບນີ້ເຮົາຖ້າຢາກເຫັນນະທຸກຄົນ ລົງໄປທາງເຂດວັດໜອງຄຳແສນນະ ເຮົາຍັງເຫັນຫຼາຍຢູ່ເຮືອນໄມ້. ດຽວມື້ໜ້າຊິພາທຸກທ່ານໄປເບິ່ງເນາະ ແລ້ວກໍເລາະໄປວັດໜອງຄຳແສນຫັ້ນເລີຍ ໄປເບິ່ງຈຸດນັ້ນນຳ. ເຂດນັ້ນຈະມີ ສັງເກດເບິ່ງເຮືອນໄມ້ຊົງລາວເຮົາແຕ່ເກົ່ານັ້ນຫຼາຍ ຍັງມີຫຼາຍຢູ່. ແຕ່ວ່າຢູ່ໃນຂອບເຂດຕົວເມືອງນີ້ມີບໍ່? ມີເນາະ ແຕ່ວ່າເຂົ້າຫ້ອມໄປຈຶ່ງເຫັນ. ເປັນໂຮງຮຽນ ເຈົ້າມາຖ້າຮັບລູກຫຼານເຂົາເຈົ້າ. ເຂດນີ້ເຂດຫຼັກ 4 ເຂດນີ້ ພັດຕາຄານແມ່ຂອງເບື້ອງນັ້ນເນາະ. ໂອ້ ທາງໜ້າລົດຈອດຫຼາຍແທ້ຫວາ. ມີຮ້ານອາຫານຢູ່ນີ້ເດ້. ໂອ້ ເຂົາເຈົ້າມາກິນຫຼາຍເນາະ. ຮ້ານອາຫານຫຼັກ 4. ໂອ້ ລົດມາຈອດເຕັມເລີຍ. ມີງານລ້ຽງຕິ. ອໍ ລົດເມວຽງຈັນ ກຸງເທບມາແລ້ວທຸກຄົນເອີຍ. ນີ້ ລົດເມໄປໄທນີ້ ໄປນີ້ກໍໄດ້ເດ້. ຂີ່ນອນ ລົດເມນອນນີ້ໄປ. ໂອ້ ບໍ່ເຕັມເນາະ. ໂອ້ ເຂົາເຈົ້າມີງານຢູ່ໃນ ມີງານຢູ່ເບື້ອງນີ້ ເຮືອນການນຳຢູ່ນີ້ ເຂດເຮືອນການນຳ. ບໍ່ແມ່ນເຮືອນຫ້ອງການ ບໍ່ແມ່ນຫຍັງປະມານນີ້ດອກ. ອັນນີ້ເປັນສູນວິເຄາະ ຕອນນັ້ນກວດໂຄວິດ ເຮົາມານີ້ຕະຫຼອດ ຕອນນັ້ນ ພາແຂກມານະ. ນີ້ເປັນ ມີສະຖານທູດຫຼາຍຢູ່ເຂດນີ້ ເຂດເມືອງສີສັດຕະນາກ ສະຖານທີ່ລາຊະການນະ. ນີ້ເປັນສະຖານທູດນີ້ກໍໄດ້ ສະຖານທູດການາດາ ອົດສະຕາລີ. ນະຄອນຫຼວງວຽງຈັນ ສີສັດຕະນາກ ຫ້ອງການພ້ອມສີສັດຕະນາກ ເຂົ້າໄປໃນ. ຕົວນີ້ເປັນ ປກສ ກົມຕຳຫຼວດ. ເຮົາເຂົ້າໄປທາງວັດສີເມືອງເນາະ ຊອດອອກທາງນັ້ນພຸ້ນ ຈາກເລາະແຄມຂອງ ແລ້ວກໍກ້ຽວເຂົ້າມາໃນເມືອງ. ໂອ້ ໄດ້ເຫັນສອງດ້ານເລີຍ ໃນເມືອງ ແລ້ວກໍແຄມຂອງ ເສັ້ນທາງຄູ່ຂະໜານແຄມຂອງນີ້. ຄັນນີ້ກໍວຽງຈັນ ກຸງເທບ. ໂອ້ ຄັນນີ້ມີຄົນ ຄັນນີ້ ແຕ່ວ່າຄັນເມື່ອກີ້ບໍ່ມີຄົນ. ນີ້ເປັນສະຖານທູດທຸກຄົນ ສິງກະໂປ ສະຖານທູດສາທາລະນະລັດສິງກະໂປ. ໂອ້ ທາງໜ້າລົດຫຼາຍ ຕິດໄຟແດງ ລົດຕິດໄຟແດງ. ເຮົາຈະແລ່ນຊື່ເຂົ້າໄປເຂດວັດສີເມືອງ ໄປທາງບຶງຂະຫຍອງພຸ້ນແຫຼະ. ໂອ້ ລົດຫຼາຍ ໄຟແດງເນາະ ທັນຢູ່ບໍ່? ລົດຄັນນີ້ບໍ່ລ້ຽວຂວາຕິບໍ່? ບໍ່ລ້ຽວຂວາກໍໄປຊື່ນຳດຽວ. ຖ້າລາວລ້ຽວ ລາວໜ້າຈະໄຕ້ໄຟລ້ຽວລະ. ຊິງ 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 ຊິງ. ເຂດນີ້ເຂດບ້ານບຶງຂະຫຍອງລະເຂດ ແຕ່ຍັງເປັນຖະໜົນທ່າເຮືອຢູ່. ໂອ້ ຣຽວທາມເລີຍຄລິບນີ້ ທາງແຄມຂອງແລ້ວກໍເຂົ້າໃນເມືອງ. ເບື້ອງນັ້ນເຮົາເຫັນດ້ານຫຼັງຂອງໂຮງແຮມແລນມາກເບື້ອງນັ້ນ. ໄປທາງໜ້າເຮົານີ້ ຖ້າເຮົາລ້ຽວຂວານີ້ເຂົ້າໄປຖະໜົນພູວຽງ. ແຕ່ເຮົາຈະໄປຊື່ ນີ້ເຂົ້າໄປນີ້ຖະໜົນພູວຽງ. ເອົາໄປຊື່. ໂອ້ ຂີ່ໄດ້ໄກດີມື້ນີ້ ຟ້າບົດ. ນີ້ເຂດບ້ານບຶງຂະຫຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຂດນີ້. ຕຶກໂຕນີ້ເຮັດໃໝ່ ຈະບໍ່ວ່າແມ່ນຫຍັງ ທະນາຄານບໍ ແດງໆ ທະນາຄານການຄ້າຕ່າງປະເທດລາວຕິບໍ. ນີ້ສະຖານທູດກຳປູເຈຍ ກຳປູຊາ. ໂອ້ ເຮືອນງາມຫຼາຍນີ້ກະ. ທາງຫຼັງນັ້ນເປັນສະຖານທູດກຳປູເຈຍ ເຂດບ້ານບຶງຂະຫຍອງ ເມືອງສີສັດຕະນາກ ສູນກາງສະຫະພັນແມ່ຍິງລາວ. ສະຖານທີ່ລາຊະການຫຼາຍຢູ່. ອັນນີ້ນານຢ່າງລົງທຶນ ອັນນີ້ບໍລິສັດຄົນຈີນ. ອັນນີ້ສຳນັກງານແບບນີ້ ຕຶກເກົ່າໆ ສອງຕຶກຢູ່ອັນດຽວນີ້. ອັນນີ້ໜ້າຈະເປັນສະຖານທີ່ລາຊະການແຕ່ເກົ່າ. ຢູ່ທາງໜ້ານີ້ກໍເປັນສະຖານທີ່ລາຊະການຄືກັນ. ໂຕນີ້ມັນເປັນຫຍັງ? ໂອ້ ໝາແລ່ນໃສ່. ອົງການໄອຍະການປະຊາຊົນສູງສຸດເນາະ. ອົງການໄອຍະການປະຊາຊົນສູງສຸດແຫ່ງ ສປປ ລາວ. ສະຖານທີ່ລາຊະການອັນນີ້ກໍໄດ້. ໂຕນີ້ກໍແມ່ນຄືກັນ ມີສອງສຳນັກງານຢູ່ໃກ້ດຽວ. ໂຕນີ້ເປັນສຳນັກງານພະແນກຍຸຕິທຳນະຄອນຫຼວງວຽງຈັນ, ສານປະຊາຊົນນະຄອນຫຼວງວຽງຈັນ, ສະພາທະນາຍຄວາມແຫ່ງ ສປປ ລາວ. ໂອ້ ລົດຟອດມາຈອດຢູ່ນີ້ຫຼາຍ ເຈົ້າມາຂາຍ. ໂອ້ ທາງນັ້ນຝົນນີ້ເວື່ອນໄປພຸ້ນແລ້ວທຸກຄົນເອີຍ ກ່ຽວໄປພຸ້ນລະ ບ້ານບຶງຂະຫຍອງ. ໄປທາງນັ້ນຮອດເຂດວັດສີເມືອງລະ. ແຕ່ວ່າກ້ອງໂຕໂທລະສັບນີ້ໄດ້ຊົ່ວໂມງປາຍເນາະ, ແຕ່ວ່າກ້ອງໂກໂປຣນີ້ໜ້າຈະຍັງບໍ່ຮອດຊົ່ວໂມງທຸກຄົນ. ຈະໄດ້ລະຊົ່ວໂມງໜຶ່ງເນາະ, ເພາະວ່າຕອນເຮົາບັນທຶກແລ້ວມັນຕັດນະ, ກ້ອງມັນຕັດ. ໂອ້ ອ້ ເບິ່ງແບບຍາວຂະໜາດ ລຽວທາມຈົນຮອດພີ້ເວີຍ ຊົ່ວໂມງປາຍ. ທ່ານຜູ້ຊົມເພິ່ນຊິວ່າຍາວເກີນບໍ່? ຢ່າລືມເບິ່ງໂຄສະນາໃຫ້ເຮົານຳເດີທຸກຄົນເດີເນາະ ເພື່ອເປັນກຳລັງໃຈໃນການສ້າງຄລິບ. ນີ້ອ່າງນ້ຳນີ້ດົນແລ້ວບໍ່ ຕົວນີ້ບໍ່ຮູ້ຊື່ເລີຍ ຫຍ້າປົງເທິງ. ອ້າ ລົດຄັນນີ້ຄັກເລີຍ ໃຫຍ່ດີ ເຂດບ້ານບຶງຂະຫຍອງ. ນີ້ຕົ້ນຄູນເນາະ ຂຽວໆ. ທາງໃນໜ້າຈະມີໂຄງການໃນຕໍ່ໜ້າບໍ? ຂະໜາດນີ້ຄ້ອງໄວ້ດົນແລ້ວສັງກະສີ. ປ້ຳນ້ຳມັນຢູ່ເບື້ອງນັ້ນກໍກຳລັງປິດປັບປຸງເນາະ. ໜ້າຈະເປັນປ້ຳນ້ຳມັນບຶງຂະຫຍອງບໍ? ໂອ້ ຢູ່ເບື້ອງນັ້ນນະ ມີຕຶກອາຄານແບບລັກສະນະວ່າອາຍຸຫຼາຍປີແລ້ວເດ້ ຕາມທີ່ເຮົາເບິ່ງ. ໂອ້ ລົດຂອງເຂົານີ້ ແຕ່ເຮົາໄປຊື້ ທາງໜ້າເຮົາແນມເຫັນຕຶກສູງໆ ຕຶກຂອງນາຍທຶນ ທີ່ເພິ່ນມາເຮັດມາສ້າງເປັນໂຮງແຮມ ບ້ານພັກ ອີ່ຫຍັງປະມານນີ້ໄປ. ໂອ້ ເຂົາບໍ່ດີໄຟແດງທຸກຄົນ ເຮົາລໍໆຢູ່ ບ້ານຜາໄຊລະທຸກຄົນ ເຂດນີ້. ໂອ້ ລໍຢູ່ນີ້ເນາະ. ໂອ້ ຂຽວລະ ຊິງໆໆໆ. ເພາະວ່າເຮືອນຫຼັງນັ້ນເຮືອນໄມ້ຊົງລາວ ນີ້ຢູ່ໃນເມືອງກໍຍັງເຫັນຫຼາຍຢູ່ ເຮືອນໄມ້ຊົງລາວແຕ່ກ່ອນ. ຊິງໆໆໆ. ໂອ້ ຝົນນີ້ມັນຊິຕົກແລ້ວບໍ ທາງໜ້າເຮົາພຸ້ນກໍໄດ້ ເປັນເຂືອດມາຫັ້ນແລ້ວເດ້ ເຟືອ. ບ້ານຜາໄຊເຂດນີ້ ບ້ານຜາໄຊແລ້ວຕໍ່ໃສ່ບ້ານສີເມືອງຫວາ. ຕົວນີ້ກໍເປັນຕຶກອາຄານເກົ່າ. ບ້ານພະໂນ ບ້ານຜາໄຊທຸກຄົນ. ລົດຄັນນີ້ເຂົ້າຮ່ອມທາງໜ້າເຮົານີ້ເດ້. ອໍ ສັນຍານນີ້ ເງີບໆໆ ເຂົ້າພຸ້ນເດີ. ລົດຈອດຫຼາຍແລ້ວ ຍາມແລງມາຮ້ານຄ້າຮ້ານຫຍັງຈອດແວ່ຊື້ເຄື່ອງຊື້ຂອງໄປແລ້ວ. ຢູ່ເບື້ອງນັ້ນຈະເປັນສວນວັດສີເມືອງລະ. ເຂດບ້ານສີເມືອງລະບັດນີ້. ມີຮູບເຈົ້າຊີວິດ ເຊື້ອສາຍເຈົ້າຊີວິດບໍ ສີສະຫວ່າງວົງບໍ ອີ່ຫຍັງປະມານນີ້ແຫຼະ. ເປັນເຈົ້າຊີວິດກະສັດລາວຄົນໜຶ່ງເນາະ ເພິ່ນກະ ຖະໜົນສາມແສນໄທທຸກຄົນ ເຂດນີ້. ວັດສີເມືອງ ປະມານນັ້ນທຸກຄົນ ທາງໃນ ຕອນຄ່າແລງ ມື້ໜ້າຈຶ່ງເຂົ້າໄປເບິ່ງ. ນັກທ່ອງທ່ຽວມາດີຢູ່ທຸກຄົນ ເພິ່ນມາຕາມແຜນທົວເນາະ. ເຮືອນຊົງໄມ້ລາວເດີມ. ໂອ້ ຕັ້ງແຕ່ເຂດເມືອງຈັນທະບູລີທຸກຄົນ ເຂດວັດອິນແປງ ວັດອົງຕື້ ມາລຽບລົງມານະ ຖ້າເຮັດເປັນສະຖານທີ່ທ່ອງທ່ຽວ ຄືທ່ານ ສສ ເພິ່ນເວົ້າຄັກແທ້ທຸກຄົນເນາະ. ເຮັດວ່າເປັນແຜນທ່ອງທ່ຽວ ແລ້ວເຮັດເປັນ ເອີ້ນວ່າຈັດເປັນລະບຽບແບບແລນມາກທ່ອງທ່ຽວໃນເມືອງວຽງຈັນຫັ້ນນະ. ໄປວັດອົງຕື້ ໄປວັດມີໄຊ ໄປວັດຫາຍໂສກ ໄປວັດສີເມືອງ ວັດຫຍັງ ລຽບລົງໄປ ແມ່ນຫຍັງປະມານນີ້ ເພິ່ນເລົ່າວ່າມັນເປັນໂຄງກອນເນາະ ຫຼາຍຄົນກໍໜ້າຈະໄດ້ຟັງຫັ້ນແຫຼະ. ເຮົາໄປຊື້ ໄປທາງນັ້ນ ເຂົ້າໄປວຽງຈັນເຊັນເຕີ ແຕ່ເຮົາຈະບໍ່ໄປ ມື້ໜ້າກ່ອນຈຶ່ງຈະໄປທາງນັ້ນ ເຮົາລົງທາງນີ້. ບັນຍາກາດທຸກຄົນເອີຍ ໂອ້ ຊົ່ວໂມງປາຍແລ້ວທຸກຄົນ ເອົາໄວ້ສ່ຳນີ້ກ່ອນບໍ? ດຽວຮັບຊົມຕໍ່ໃນຄລິບວິດີໂອຖັດໄປເນາະ ມັນຍາວສົມຄວນລະ. ໂອ້ ຕຶກຢູ່ນີ້ມັນທັບຖິ້ມແລ້ວທຸກຄົນເອີຍ ຢູ່ນີ້ບໍ່ແມ່ນບໍ? ໂອ້ ບໍ່ແມ່ນ ຄິດວ່າເພິ່ນທັບລະ. ນີ້ເປັນໂຄງການໃໝ່ເດ້ ຈະຂຶ້ນນີ້ນະ ໂຕທາງໜ້າພຸ້ນເນາະ ມັນມີຕຶກເກົ່າໆຢູ່ຫັ້ນເດ້. ຢູ່ທາງໜ້າເຮົາພຸ້ນ ສະຖາບັນອິນເຕີ ສະຖານທີ່ລາຊະການ ໂຮງຮຽນ. ນີ້ຕຶກທາງໜ້ານີ້ ເຂົາຄິດວ່າແມ່ນແຍກໂຕນີ້. ນີ້ມີຕຶກໜຶ່ງຢູ່ທາງໜ້າເຮົານີ້ ນີ້ຕຶກເກົ່າຢູ່ທາງໜ້າເຮົາ ບໍ່ແມ່ນ ຄິດວ່າເພິ່ນທັບແລ້ວຊັ້ນດອກ ເພິ່ນໜ້າຈະອະນຸລັກໄວ້ເນາະ. ມັນມີຫຼາຍ ບໍ່ຫຼາຍຕຶກແລ້ວ ຕຶກແບບນີ້ນະ ຕຶກເກົ່າໆແບບນີ້ນະ. ເຮົາສັງເກດເບິ່ງນີ້ກໍຍັງມີເຫັນຫຼາຍຢູ່ເດ້ ປະມານຫ້າຫົກຕຶກ ຕຶກເກົ່າແບບນີ້ ອາຍຸຫຼາຍປີລະ. ທາງໜ້ານີ້ສອດໃສ່ຖະໜົນລ້ານຊ້າງລະ. ຫໍມູນເຊື້ອນີ້ ຫໍມູນເຊື້ອ ຫໍນັ້ນ ນີ້ ສູນຝຶກອົບຮົມແນວລາວສ້າງຊາດ ລາວຈີນບໍ. ເບື້ອງນັ້ນເປັນລັດວິສາຫະກິດໄຟຟ້ານະຄອນຫຼວງວຽງຈັນ. ທາງໜ້າຖະໜົນສາມແສນໄທ ເຮົາໄປທາງໃດດີທຸກຄົນ? ໄປຊື້ເນາະ. ມື້ໜ້າຈຶ່ງມາປະຕູໄຊ ໄປຊື້ສອດໃສ່ທາງນີ້ເອົາ. ໄຟຂຽວຢູ່. ໄຟແດງ ໄຟຂຽວເບື້ອງນັ້ນ ໄຟແດງເບື້ອງນີ້. ເຂົ້າສູ່ຖະໜົນສາມແສນໄທ. ໂອ້ ຍາວຄລິບນີ້ ເລາະແຄມຂອງແດ່ ເລາະໃຈກາງເມືອງແດ່ ເອົາມາປະສົມປະສານໃສ່ດຽວ. ນີ້ຕຶກເກົ່າຢູ່ນີ້ຕຶກໜຶ່ງທຸກຄົນ ນີ້ເບື້ອງນັ້ນເດ້ ຢູ່ເບື້ອງນັ້ນຕຶກໜຶ່ງ ແລ້ວກະຢູ່ນີ້ຕຶກໜຶ່ງ ສາມຕຶກນະ ຢູ່ນີ້ເຮົາເຫັນເນາະ ຕຶກເກົ່າແກ່ນະ. ນີ້ທະນາຄານບໍນີ້ ທະນາຄານກຸງເທບ. ເບື້ອງນັ້ນຮ້ານອາຫານຄົວລາວ. ເຂົ້າໄປທາງທາດດຳເນາະ ຫຼືວ່າໄປຊື່ ໄປທາງທາດດຳຊະ. ໂອ້ ຄລິບນີ້ທົວແບບຍາວຂະໜາດເລີຍ ຈະໃສ່ຊື່ຄລິບວ່າຈັ່ງໃດເນາະ. ເດ້ ຢູ່ນີ້ຕຶກໜຶ່ງ ຕຶກເກົ່ານະທຸກຄົນ ເຫັນບໍ່ນີ້? ແຕ່ໂຕນີ້ເຂົາເຈົ້າເຮັດເປັນຮ້ານກາເຟ ໂຕນີ້ຢູ່ນຳທາດດຳ. ປັບມາເປັນເຮັດຮ້ານກາເຟແບບນີ້ ແຕ່ມື້ນີ້ເພິ່ນປິດ. ເຮົາມານັບຈາກຈຸດນັ້ນມາ ໜຶ່ງ ສີ່ຕຶກກັບຕົວນີ້ເນາະ ແລ້ວກໍຍັງຢູ່ທາງໜ້າໂຮງໝໍມະໂຫສົດຫັ້ນຕົວໜຶ່ງບໍ ແລ້ວກໍຕໍ່ມາຫັ້ນອີກສີ່ຫ້າຫຼັງ ຫ້າຫົກຫຼັງນີ້ບໍ ຢູ່ໃສອີກບາດນີ້ ຕຶກເກົ່າຕົວແບບນັ້ນ. ໂອ້ ຍັງຫຼາຍຕຶກຢູ່ເດ້ ຖ້າເພິ່ນອະນຸລັກເຮັດເປັນແຫຼ່ງທ່ອງທ່ຽວ ແລ້ວກໍໃສ່ຊື່ປະຫວັດຂອງຕຶກນີ້ ມີນັກທ່ອງທ່ຽວໄປໄດ້ທຸກຄົນ. ຖ້າເຮົາໄປທັບໄປມ້າງ ແລ້ວກໍຈະປັບປ່ຽນໄປກໍບໍ່ວ່າ ອັນນັ້ນລະ ເອົາທີ່ເພິ່ນນັ້ນແຫຼະ ຖ້າເພິ່ນເຮັດອະນຸລັກໄວ້ແບບເຮົາເວົ້າ ໜ້າຈະດຶງແບບເປັນເມືອງມີບູຮານຫັ້ນນະ ຖ້າເຮົາມ້າງທັບອອກແລ້ວ ມັນກໍເປັນເມືອງໃໝ່ເລີຍ ເຫຼືອແຕ່ຕຳນານເຮົາເວົ້າຫັ້ນແຫຼະ. ແຕ່ຖ້າຍັງມີຮ່ອງຮອຍແບບນັ້ນເນາະ ເຂົາເຈົ້າກໍຈະໄປເບິ່ງຫັ້ນນະ ມັນເປັນຕຶກເກົ່າອາຍຸຫຼາຍປີເດ້. ນີ້ກໍຕຶກໃໝ່ແລ້ວອັນນີ້ ຕຶກເກົ່າອາຍຸຫຼາຍປີ ໃຜກໍຢາກເບິ່ງເດ້. ຄືບ່ອນອັນຮ້ານກາເຟ ໂອ້ ໃຜກໍມາຖ່າຍຮູບຖ່າຍຫຍັງບັກຫຼາຍໆ ເພາະວ່າມັນເປັນອັນຕຶກເກົ່າ ແລ້ວມາເຮັດແບບນັ້ນ ມັນຈະ ເອີ້ນວ່າມັນແປກດີວະ ຄົນລະນິຍົມດຽວມາແບບນັ້ນຫັ້ນນະ. ທາງໜ້າຣີສອດນ້ຳພຸພຸ້ນ ທາງໜ້າເປັນອັນນັ້ນ ເປັນສະໜາມກິລາເຈົ້າໜູ ເພິ່ນເຮັດໃໝ່ ເພິ່ນເຮັດໃໝ່. ນີ້ເປັນສະຖານີວິທະຍຸກະຈາຍສຽງແຫ່ງຊາດລາວ. ເຄີຍຟັງຕັ້ງແຕ່ນ້ອຍພຸ້ນແຫຼະ ແຕ່ຫາກຳເຫັນສະຖານທີ່ຂອງອັນນັ້ນເພິ່ນ ຂອງສະຖານີ. ທາງໜ້ານີ້ເປັນອັນນັ້ນ ສະໜາມກິລາເຈົ້າອະນຸວົງ ເພິ່ນເຮັດໃໝ່ເນາະ ໂດຍການຊ່ວຍເຫຼືອລ້າຈາກປະເທດຍີ່ປຸ່ນ. ສອງເຄນເພິ່ນຍັງເຮັດຢູ່ເນາະ ຍັງເຮັດຢູ່ນີ້ ເຄນຍັງປິ່ນຢູ່ ເພິ່ນກໍເລັ່ງຢູ່ເດ້ນີ້ ວ່າບໍ່ເລັ່ງເນາະ. ຖ້າເພິ່ນເຮັດແລ້ວມາກໍພຸ້ນແຫຼະ ມັນຈຶ່ງຈະງາມເນາະ. ຕອນນີ້ເພິ່ນກຳລັງປັບປຸງ ເພິ່ນກຳລັງສ້າງຢູ່ ອີກບໍ່ດົນກໍໜ້າຈະໄດ້ນຳໃຊ້ລະ. ບັນຍາກາດທຸກຄົນ ໂອ້ ເຮົາເກັບມາຍາວສົມຄວນເລີຍຄລິບນີ້ ວ່າຊິປິດຍັງບໍ່ປິດ ໄປອີກໜ້ອຍໜຶ່ງກໍປິດເນາະ. ຈົນມາສອດໃສ່ເຂດຕະຫຼາດນີ້ພຸ້ນນະ ວຽງທອງ 450 ປີ ເຂດເມືອງຈັນທະບູລີ ບ້ານຊຽງຍືນ ຫຼາຍເຂົາເລາະມື້ນີ້. ເຮົາຈະຂ້າມໄປທາງໜ້າ ເພິ່ນກຳລັງປັບປຸງຢູ່ທາງໜ້າກໍໄດ້. ຕົວນີ້ເປັນຖະໜົນຂຸນບູລົມເນາະ ໄປສອດໃສ່ຖະໜົນອັນນັ້ນພຸ້ນແຫຼະ ທາງໜ້າເຮົາ ສອດໃສ່ຖະໜົນລ້ານຊ້າງ. ຖ້າເບື້ອງນີ້ກໍໄປສອດໃສ່ເຂດສີຫອມ ສອດໃສ່ພຸ້ນໄປ. ລົດມາເລີຍ ລໍກ່ອນ ລໍກ່ອນ. ນີ້ເປັນຮ້ານອາຫານທີ່ເພິ່ນກຳລັງປັບປຸງຢູ່ໄດ້ປະມານນີ້ແຫຼະ. ໂອ້ ອອກແບບ ນີ້ກໍເປັນອີກແລນມາກໜຶ່ງຂອງວຽງຈັນເດ້ ເຂດນີ້. ຄົນຫຼາຍເນາະ ມາເກັດ ຮ້ານສະດວກຊື້ ມີບ່ອນສາກລົດໄຟຟ້ານີ້ ປານປ້ຳນ້ຳມັນແຫຼະ. ຊຸມື້ນີ້ມັນເປັນແບບອັນນັ້ນແລ້ວ ມັນເປັນແບບໃຊ້ພະລັງງານແບບນັ້ນນະ ແລ້ວກໍເລີຍຕັ້ງຕົວນີ້ເປັນແທນປ້ຳນ້ຳມັນ. ທາງໜ້າຕະຫຼາດວຽງຈັນ 450 ປີ ວັງທອງໃນພາສາ. ເຂົານີ້ເຂົ້າໄປທາງເຂດບ້ານທົ່ງຂັນຄຳ. ໂອ້ ນີ້ຄົນແຂກລົດເຂົາເຈົ້າມາຈອດກິນອາຫານຢູ່ແຖວນີ້ຫຼາຍເນາະ. ເປັນອາຫານຈີນນີ້ ລົດຈອດຍາວ. ນີ້ເປັນອາຫານຈີນ. ໂອ້ ມີຄົນມາກິນຫຼາຍ. ເປັນຮ້ານອາຫານແບບນີ້ ຮ້ານອາຫານຈີນ. ຄົນຢູໂຣບກໍມີ. ຄົນຢູໂຣບເພິ່ນກໍມາກິນຄືກັນ. ເຈົ້າໂທລະທັດມາໃສ່ ຮ້ານຄຳພູວົງ ຕະຫຼາດປັບປຸງໃໝ່ເນາະ. ນີ້ກໍຮ້ານອາຫານຈີນບໍ ສວນຫຼ້າ. ປະມານນີ້ແຫຼະທຸກຄົນ. ໂອ້ ຄົນກິນໄຫຼຕິ ໄຫຼເປັນສາຍພານຕິເນາະ ເປັນບຸບເຟບໍ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມທຸກຄົນ. ຍາວສົມຄວນລະຄລິບນີ້ເນາະ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປໃນມື້ອື່ນ ວ່າເຮົາຈະໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ຖ້າທ່ານໃດຍັງບໍ່ທັນຕິດຕາມເນາະ. ແບບນີ້ແຫຼະທຸກຄົນ ຍາມແລງນະ ເລາະອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປເລື້ອຍໆ. ຢູ່ໃນນະຄອນຫຼວງວຽງຈັນເຮົາ ຈຸດໃດເປັນແນວໃດ ເຮົາກໍພາທຸກທ່ານໄປເລາະໄປທ່ຽວໄປຊົມເບິ່ງ ຄືທ່ານຜູ້ຊົມມາເອງນີ້ເລີຍແຫຼະ. ໄມຍັງບັນທຶກມີໄຟ ໂອ້ ຍັງມີຢູ່ ກຸ້ມດົນຢູ່ເນາະ. ທາງນີ້ເພິ່ນກໍກຳລັງເຮັດນີ້ ຕຶກຕົວນີ້ຍັງບໍ່ທັນແລ້ວເທື່ອ. ນີ້ເປັນສຳນັກງານສະຖານທີ່ກົມທີ່ດິນ. ເອົາ ຂອບໃຈທຸກທ່ານທີ່ເຂົ້າຕິດຕາມຊົມທຸກຄົນ. ພົບກັນໃໝ່ ສະບາຍດີ.